ຂໍການຄະນະສົງກ່າວທຳມະອະນຸໂມທະນາຄາຖາຈາລິກໄດ້ເນາະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພະມຸນີນາດເຈົ້າພະອົງໃດ ຜູ້ຊົງກະທຳກຳອັນກະທຳໄດ້ຍາກຢ່າງຍິ່ງ, ພະອົງຊົງສະຫຼະເວລາສັ່ງສົມອົບຮົມພະບາລະມີນັບໄດ້ຫຼາຍໂກຕິກັບເພື່ອປະໂຫຍດແກ່ຊາວໂລກ. ຂ້າພະເຈົ້າຂໍນ້ອມໄຫວ້ພະມຸນີນາດເຈົ້າພະອົງນັ້ນດ້ວຍສຽງເກົ້າ. ຂໍນ້ອມໄຫວ້ແດ່ພະທຳອັນເປັນທຳທີ່ພະມຸນີນາດເຈົ້າພະອົງນັ້ນບູຊາແລ້ວ, ເປັນທຳທີ່ນຳສັດຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະອອກຈາກທຸກ. ຂໍນອບນ້ອມແດ່ໝູ່ພະອະລິຍະສົງ ຜູ້ດຳລົງຢູ່ໃນມັກ ແລະ ຜົນ, ຜູ້ສົມບູນດ້ວຍຄຸນມີສິນເປັນຕົ້ນ. ຂໍຖວາຍຄວາມເຄົາລົບພະເຖລານຸເຖລະ ທ່ານສາທະມິກທັງໝົດທຸກອົງ. ຂໍການກ່າວທຳມະ ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຜູ້ສູ່ຄົນ ທີ່ໄດ້ສະຫຼະເວລາມາຮ່ວມກັນບຳເພັນກຸສົນ ຕ້ອນຮັບຂັບສູ່ຄະນະຈາລິກທຸດົງ ຕຽມເຂົ້າປາອາຫານຖວາຍທານແກ່ຄະນະພະເຈົ້າພະສົງໃນມື້ນີ້. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳດ້ວຍຄວາມເຄົາລົບ. Aggato ve pasannānaṃ, aggaṃ dhammaṃ vijānataṃ. Agge buddhe pasannānaṃ, dakkhiṇeyye anuttare. Agge dhamme pasannānaṃ, virāgūpasame sukhe. Agge saṅghe pasannānaṃ, puññakkhette anuttare. Aggasmiṃ dānaṃ dadataṃ, aggaṃ puññaṃ pavaḍḍhati. Aggaṃ āyu ca vaṇṇo ca, yaso kitti sukhaṃ balaṃ. Aggassa dātā medhāvī, aggadhammasamāhito. Devabhūto manusso vā, aggappatto pamodati. ພຸດທະພົດບົດນີ້ ພະສຳມາສຳພຸດທະເຈົ້າໄດ້ຕັດສະແດງໄວ້ໃນຄຳພີອັງຄຸດຕະລະນິກາຍ ຈະຕຸກກະນິບາດ ປາລົບເລື່ອງຂອງຄວາມເຫຼື້ອມໃສໃນຖານະສີ່ປະການເນາະ. ແຕ່ກ່ອນອື່ນໝົດກະຂໍອະນຸໂມທະນາບຸນນຳຄະນະເຈົ້າພາບ ເຈົ້າສັດທາ ພີ່ນ້ອງເມືອງໜອງບົກເໝິດສູ່ຜູ້ສູ່ຄົນ, ໂດຍສະເພາະແລ້ວມື້ນີ້ກະພໍ່ພົງ ແມ່ໂນລາເນາະ ພ້ອມດ້ວຍມິດສະຫາຍ ແລະ ສ່ວນແມ່ອຸເທນເປັນຕົ້ນ ທີ່ໄດ້ນິມົນພະສົງເຂົ້າມາສູ່ຕະກຸນເພື່ອບຳເພັນກຸສົນ. ເພິ່ນກໍອອກມາແຕ່ເຊົ້າໆ ປາກົດວ່າໜາວໆ ມື້ນີ້ກໍໄດ້ເນາະ 9 ອົງສາວ່າຊັ້ນ. ອັນອາຈານນະຢູ່ 25 ອົງສາກໍວ່າໜາວແລ້ວ ມື້ນີ້ 9 ອົງສາ ໂອ້ ລຸກກໍລຸກຍາກ ອອກຈາກເຕັນກໍອອກຍາກ. ລົມກໍພັດແຕ່ເຊົ້າເນາະ ລົມກໍພັດແຕ່ເຊົ້າ ແຕ່ມີຄວາມສຸກບໍ່? ມີຄວາມສຸກບໍ່ ໄດ້ຈະເລີນກຸສົນ? ມີຄວາມສຸກເນາະ. ອາດຕະມາຍັງນຶກເຖິງພຸດທະພົດບົດໜຶ່ງເດ້. ພະພຸດທະເຈົ້າໃນສະໄໝໜຶ່ງ ພະອົງປະທັບຢູ່ທີ່ ຫັດຖະກະຄາມເນາະ. ເຈົ້າຊາຍຫັດຖະກະໄດ້ເຂົ້າໄປເຝົ້າພະສຳມາສຳພຸດທະເຈົ້າ. ພໍເຂົ້າໄປເຝົ້າພະສຳມາສຳພຸດທະເຈົ້າ ໃນລະຫວ່າງທາງຫັ້ນນະ ເພິ່ນກໍຄິດວ່າຢາກຈະໄປເດັດດອກໄມ້ໄປບູຊາພະພຸດທະເຈົ້າ. ພະພຸດທະເຈົ້າກໍໄປນັ່ງຢູ່. ເປັນຫຍັງຄືບໍ່ຖ້າຢູ່ວັດ? ພະພຸດທະເຈົ້າບໍ່ຢາກສະແດງທຳ ແລະ ສະແດງເລື່ອງນີ້. ກໍເລີຍໄປນັ່ງຢູ່ໃຕ້ຮົ່ມໄມ້ແມ່ນຫຼາຍ ຮົ່ມໄມ້ລະດູໃບໄມ້ຫຼົ່ນເນາະ ມັນບໍ່ມີໃບໄມ້ ລົມກໍພັດໄປນີ້ແຫຼະ ເອີ້ນວ່າລົມລຳເພີຍ. ຄຳວ່າລົມລຳເພີຍນີ້ຄືລົມພັດມາຈາກສີ່ທິດ ພັດໄປພັດມາ ໝູນໄປໝູນມາ ແກ້ວໄປແກ້ວມາ ເອີ້ນວ່າລົມລຳເພີຍ. ຫິມະກະຕົກ ບ່ອນທີ່ເພິ່ນຢູ່ກະຕົ້ນໄມ້ບໍ່ມີຮົ່ມ. ຄັກບໍ່ບາດນີ້? ຢູ່ລຸ່ມກະງົວໄປຢຽບຂີ້ຕົມຫັ້ນນະ ເປັນແຫງຕີນງົວຢູ່ ແຫຼມຢູ່. ມື້ວານນີ້ມາແຕ່ບ້ານດົງກະສິນເນາະ ຍ່າງຜ່າທົ່ງນາມາ ຮູ້ເລີຍວ່າເປັນແນວໃດ. ງົວມັນໄປຢຽບຫັ້ນນະ ມັນລະເປັນຂີ້ຕົມປູດຂຶ້ນມານຳຫວ່າງຕີນມັນນະເນາະ ມັນແຫຼມໆຫັ້ນນະ ໄປຢຽບໃສ່ເປັນໃດລະ ປົດເກີບຢຽບ ເຈັບແມ່ນບໍ່? ພະພຸດທະເຈົ້າກໍເອົາໃບໄມ້ມາປູລາດລົງ ແລ້ວກະຜ້າສັງຄາຕິປູທັບ ນັ່ງສະມາທິຢູ່. ເຈົ້າຊາຍຫັດຖະກະກໍເຂົ້າໄປເຫັນພະພຸດທະເຈົ້າ ກໍເລີຍໄປຖວາຍບັງຄົມ ກາບທູນຖາມພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ ພະອົງນອນເປັນສຸກບໍ່? ຢູ່ເປັນສຸກບໍ່? ວ່າຊັ້ນ. ພະພຸດທະເຈົ້າ ທັງໆທີ່ອາກາດໜາວໆ ຫິມະກະຕົກ ລົມກະພັດ ຜ້າກະຜ້າບາງໆ ໃບໄມ້ກະໃບໄມ້ບາງໆ ເອົາມານັ່ງຫັ້ນນະ ປູຜ້າສັງຄາຕິໃສ່ແລ້ວກະນັ່ງຢູ່. ພະພຸດທະເຈົ້າກໍບອກວ່າ ເຈົ້າຊາຍ ໃນບັນດາຄົນຜູ້ມີຄວາມສຸກໃນໂລກນີ້ ອາດຕະມາພາບກໍເປັນຜູ້ໜຶ່ງທີ່ມີຄວາມສຸກ. ເຈົ້າຊາຍລາວກໍເລີຍຖາມ ຂ້າແຕ່ພະອົງຜູ້ຈະເລີນ ລະດູນີ້ເປັນລະດູອັນຕະລັດຖະ. ອັນຕະລັດຖະແປວ່າ 8 ມື້ທີ່ຫິມະຕົກ ເອີ້ນວ່າລະດູອັນຕະລັດຖະເນາະ. ອາກາດກໍໜາວ ລົມລຳເພີຍກໍພັດ ເຄື່ອງລາດທີ່ພະອົງ ໃບໄມ້ລາດກະບາງ ຜ້າກະຜ້າບາງໆ ລົມລຳເພີຍພັດຢູ່ ພະອົງຍັງບອກວ່າພະອົງຢູ່ຜາສຸກນີ້ ຜາສຸກໄດ້ແນວໃດຂະໜາດ ມັນໜ້າຈະໜາວບໍ່ແມ່ນບໍ່? ໜາວບໍ່ພວກເຮົາຕອນນີ້? ພໍໄປອອກຢູ່ບ່ອນຕ່ຳ ອາດຕະມາຢູ່ສູງໜ້ອຍໜຶ່ງ ລົມກໍພັດຖືກອາດຕະມາໝົດເດ້. ໜາວເນາະ ໜາວ ແຕ່ເວລາເຮັດກຸສົນນີ້ມີຄວາມສຸກບໍ່? ມັນກໍມີຄວາມສຸກເດ້ເນາະ. ເວລາເຮັດກຸສົນ ໃຈເປັນກຸສົນ ບໍ່ມີລາຄະ ໂທສະ ໂມຫະ ມັນກໍມີຄວາມສຸກ. ທີນີ້ພະຜູ້ມີພະພາກເຈົ້າກໍເລີຍຕັດວ່າ ເຈົ້າຊາຍ ຂ້ອຍຊິຖາມເຈົ້າຈັກເລື່ອງໜຶ່ງເດີ ເຈົ້າເຂົ້າໃຈແນວໃດໃຫ້ເຈົ້າເວົ້າແບບນັ້ນ ໃຫ້ເຈົ້າຕອບແບບນັ້ນ. ເຈົ້າຊາຍ ມີເສດຖີ ຫຼື ລູກຂອງເສດຖີ ຢູ່ເທິງປາສາດທີ່ຫຼູຫຼາໂອອາ ຢູ່ໃນເທິງປາສາດທີ່ງາມ ມີປະຕູປິດແໜ້ນສະໜິດ ໜ້າຕ່າງປິດແໜ້ນສະໜິດ ສາບທາດ້ວຍປູນທັງຫຼາຍ ຕາມປະທີບໂຄມໄຟໄວ້ ນ້ຳອົບນ້ຳຫອມໃສ່ໄວ້ຢ່າງດີ. ມີເມຍສີ່ຄົນມາຄອຍອຸປະຖາກດູແລຢູ່. ເຈົ້າຊາຍ ທ່ານຈະເຂົ້າໃຈວ່າຈັ່ງໃດ? ເສດຖີ ຫຼື ລູກຂອງເສດຖີເຫຼົ່ານັ້ນ ມີຄວາມສຸກບໍ່? ໂດຍ ມີຫັ້ນແຫຼະ ເຂົາກໍມີຄວາມສຸກຫັ້ນແຫຼະ. ພຸດທະເຈົ້າກໍຖາມຕໍ່ວ່າ ເຈົ້າຊາຍ ເສດຖີ ຫຼື ລູກຂອງເສດຖີນັ້ນ ຍັງມີລາຄະ ໂທສະ ໂມຫະ ຄອບງຳຈິດໃຈບໍ່? ໂດຍ ກໍມີຫັ້ນແຫຼະ. ເຈົ້າຊາຍເອີຍ ລາຄະ ໂທສະ ໂມຫະ ຄອບງຳຈິດໃຈຂອງບຸກຄົນແລ້ວ ເຮັດໃຫ້ເດືອດຮ້ອນຢູ່ອັນໃດ? ລາຄະ ໂທສະ ໂມຫະນັ້ນ ຕະຖາຄົດລະໄດ້ໝົດສິ້ນແລ້ວ. ຕະຖາຄົດຈຶ່ງຊື່ວ່າ ຢູ່ເປັນສຸກຕະຫຼອດການທັງປວງ. ຄັນບໍ່ມີລາຄະ ໂທສະ ໂມຫະ ແມ່ນເປັນສຸກເນາະ. ຄັນລາຄະ ໂທສະ ໂມຫະ ຄອບງຳເດ້ ຢູ່ແບບໃດກໍທຸກ. ຢູ່ໃນປາສາດຊັ້ນດີ ປະຕູໜ້າຕ່າງປິດສະໜິດ ນ້ຳອົບນ້ຳຫອມໃສ່ເຕັມ ມີຜູ້ສາວມາອຳນວຍຄວາມສະດວກໃຫ້ ບຳລຸງບຳເລີຢູ່ ເປັນຫຼາຍຄົນ ນອນຢູ່ເທິງຕຽງນຸ້ມໆ ມີໝອນຂ້າງຢ່າງດີ ກະທຸກແມ່ນບໍ່? ກະທຸກ. ຫາກໃຈມັນປາສະຈາກລາຄະ ໂທສະ ໂມຫະ ໜາວປານໃດ ຮ້ອນປານໃດ ມັນກໍມີສຸກ. ພວກເຮົາຄືກັນເດີ ຢູ່ໃຫ້ມີສຸກ. ລົມລຳເພີຍມັນມາພັດ ໜາວປານນີ້ກໍຂໍໃຫ້ມີສຸກ. ເຮັດຈັ່ງໃດລະຢາກໃຫ້ມີສຸກ? ກຳຈັດອະວິດຊາ ແລະ ໂທມະນັດ. ເມື່ອກີ້ນີ້ແມ່ຊວນເນາະ ບຸກຄົນພິຈາລະນາເຫັນກາຍໃນກາຍ ເຫັນເວທະນາໃນເວທະນາ ເຫັນຈິດໃນຈິດ ເຫັນທຳໃນທຳຢູ່ ມີຄວາມພຽນ ມີສຳປະຊັນຍະ ມີສະຕິ ຍ່ອມກຳຈັດອະວິດຊາ ແລະ ໂທມະນັດໃນໂລກເສຍໃຫ້ພິນາດ. ອະວິດຊາເປັນຊື່ຂອງຫຍັງ? ເປັນຊື່ຂອງຕັນຫາ. ອະວິດຊາແປວ່າເພັ່ງເລັງຢ່າງແຮງກ້າ ເພັ່ງເລັງ ເພັ່ງເລັງໃນອາລົມ ຮູບ ສຽງ ກິ່ນ ລົດ ສຳຜັດບໍ ລາບ ຍົດ ສັນລະເສີນບໍ ພວກນີ້. ໂທມະນັດເດ້ລະ ໂທມະນັດເປັນຊື່ຂອງໂທສະ. ໂທມະນັດນີ້ມັນເກີດຮ່ວມກັບໂທສະ. ໂທມະນັດແປວ່າທຸກໃຈ ກໍໝາຍເຖິງຄວາມໂກດ. ໂກດນີ້ມີສຸກບໍ່? ບໍ່ມີດອກ. ບໍ່ພໍໃຈມັນບໍ່ມີສຸກ. ແຕ່ຜູ້ໃດກໍຕາມ ພິຈາລະນາທຳຢູ່ ເອົາສະຕິມາກຳນົດຢູ່ໃນກາຍຢູ່ ບຸກຄົນນັ້ນກໍຈະກຳຈັດອະວິດຊາ ແລະ ໂທມະນັດໃນໂລກເສຍໃຫ້ພິນາດ ຄວາມສຸກມັນກໍເກີດຂຶ້ນ. ສະນັ້ນພວກເຮົາກຳລັງມາພາກັນຈະເລີນກຸສົນແມ່ນບໍ່? ມີການໄຫວ້ພະ ມີການສະມາທານສິນ ແລ້ວກໍຖວາຍທານແກ່ຄະນະພະເຈົ້າພະສົງໝູ່ໃຫຍ່ໄປແລ້ວ ກໍຍັງພາກັນຮ່ວມກັນຟັງທຳຕໍ່ອີກ. ຊື່ວ່າພວກເຮົາກຳລັງພຽນເພື່ອຫຍັງນີ້? ພຽນເພື່ອລະລາຄະ ໂທສະ ໂມຫະອອກຈາກໃຈຢູ່. ຊື່ວ່າກຳລັງຈະເລີນອະລິຍະມັກຢູ່ແມ່ນບໍ່? ສຳມາວາຍາມະກຳລັງເປັນໄປ ພຽນນະ ພຽນເພື່ອລະມັນ. ອາດຕະມາພາບໃນນາມຕົວແທນຂອງຄະນະສົງຈາລິກຕາມຮອຍທຳຄັ້ງນີ້ກະບໍ່ມີຫຍັງຫຼາຍທີ່ຈະຕອບ ເອີ້ນວ່າຕອບແທນ ຕອບແທນຍາດໂຍມ. ພໍມາຮອດຍາດໂຍມກໍລຸກຂຶ້ນໄປຕ້ອນຮັບ ກາບໄຫວ້ ໃຫ້ອາສະນະ ມາຖວາຍທານຕາມກຳລັງແລ້ວ ຊື່ວ່າຍາດໂຍມມີອຸປະກາລະຄຸນຫຼາຍແກ່ຄະນະພະເຈົ້າພະສົງ. ແມ້ແຕ່ພະພຸດທະເຈົ້າກໍຕັດໄວ້ແມ່ນບໍ່? ພິກຂຸທັງຫຼາຍ ຄະຫະບໍດີ ຄະຫະປັດຕະນີ ພໍ່ເຈົ້າເຮືອນ ແມ່ເຈົ້າເຮືອນທັງຫຼາຍນີ້ນະ ເຂົາມີອຸປະກາລະຄຸນຫຼາຍແກ່ພວກທ່ານ ໂດຍການຕາມມອບປັດໄຈສີ່ ຄື ຈີວອນ ບິນທະບາດ ເສນາສະນະ ແລະ ກິລານະເພສັດບໍລິຂານແກ່ພວກທ່ານ. ແມ້ພວກທ່ານກໍຈົ່ງເປັນຜູ້ມີອຸປະກາລະຄຸນຫຼາຍແກ່ເຂົາເຖີດ ດ້ວຍການສະແດງທຳອັນງາມໃນເບື້ອງຕົ້ນ, ທ່າມກາງ ແລະ ທີ່ສຸດ. ປະກາດພົມມະຈັນເຖິງພ້ອມດ້ວຍອັດຖະ ແລະ ພະຍັນຊະນະບໍລິສຸດບໍລິບູນສິ້ນເຊີງແກ່ພວກເຂົາ. ພະພຸດທະເຈົ້າບອກໃຫ້ຕອບແທນເຂົາເດີ້ ແຕ່ການຕອບແທນຂອງພະນີ້ບໍ່ໄດ້ໄປຮັບໃຊ້ເຂົາດອກ ບໍ່ຈຳເປັນຕ້ອງໄປເຮັດໝາກເບັງໃຫ້ເຂົາເນາະ ບໍ່ຈຳເປັນຕ້ອງໄປເຮັດໝາກເບັງບາຍສີໃຫ້ເຂົາ ບໍ່ຈຳເປັນຕ້ອງໄປດຳນາ ໄປເຮັດໄຮ່ໃສ່ເຂົາ ບໍ່ແມ່ນ. ຕອບແທນເຂົາໂດຍການສະແດງທຳໃຫ້ເຂົາໄດ້ຍິນໄດ້ຟັງ ອັນງາມໃນເບື້ອງຕົ້ນ, ທ່າມກາງ ແລະ ທີ່ສຸດນະ. ຫາກທັງສອງຝ່າຍ ຄືຝ່າຍຄະລືຫັດກັບຝ່າຍບັນພະຊິດນີ້ນະ ເປັນຜູ້ມີອຸປະກາລະຄຸນຫຼາຍຕໍ່ກັນຢູ່ແບບນີ້ ອະນຸເຄາະເກື້ອກູນຕໍ່ກັນຢູ່ແບບນີ້ ກໍຈະປະຄັບປະຄອງກັນໃຫ້ເຖິງທີ່ສຸດທຸກໂດຍຊອບໄດ້. ພວກເຮົາເຮັດຕໍ່ກັນຫຼືຍັງນີ້ນະ? ເຮັດຕໍ່ກັນແລ້ວເນາະ. ອາດຕະມາກໍເລີຍນຳທຳມະມາກ່າວໃນສ່ວນເບື້ອງຕົ້ນເປັນຄາຖາ ອັກຂະໂຕ ເວ ປະສັນນານັງ ອັກຂັງ ທຳມັງ ວິຊານະຕັງ ເປັນຕົ້ນ. ພະພຸດທະເຈົ້າປາລົບກັບພິກຂຸທັງຫຼາຍວ່າ ພິກຂຸທັງຫຼາຍ, ຄວາມເຫຼື້ອມໃສໃນຖານະອັນເລີດສີ່ປະການນີ້. ຄວາມເຫຼື້ອມໃສນີ້ຄືຫຍັງ? ຄວາມເຫຼື້ອມໃສນີ້ນະ ແມ່ອອກນວນ, ອັນໃດເອີ້ນວ່າຄວາມເຫຼື້ອມໃສ? ຄວາມເຫຼື້ອມໃສຄືຄວາມເຊື່ອ ຫຼືວ່າຄວາມແລ່ນໄປໃນຄຸນຂອງຜູ້ນັ້ນ ເອີ້ນວ່າຄວາມເຫຼື້ອມໃສເນາະ. ຄວາມແລ່ນໄປໃນຄຸນຂອງບຸກຄົນນັ້ນ, ຕາບໃດກໍຕາມທີ່ເຮົາຍັງບໍ່ຮູ້ຄຸນຂອງບຸກຄົນນັ້ນ, ຄວາມເຫຼື້ອມໃສມັນເກີດບໍ່ໄດ້ ແມ່ນບໍ່? ເອົາ ເຂົາເຫຼື້ອມໃສພະຍານາກ, ເຂົາຮູ້ຄຸນຂອງພະຍານາກບໍ່? ເຂົາກໍວ່າພະຍານາກເຮັດຄຸນໃຫ້ເກີດຂຶ້ນແກ່ເຂົາ ແມ່ນບໍ່? ເຂົາເຫຼື້ອມໃສໃນພະຍາແຖນເດ້, ເຂົາກໍວ່າພະຍາແຖນນັ້ນແຫຼະເຮັດຝົນໃຫ້ຕົກໃຫ້ເຂົາດຳນາ ແມ່ນບໍ່? ເຂົາຈະຈູດບັ້ງໄຟເອົາແທ້ເອົາວ່າຢູ່ຫັ້ນເນາະ. ຈັ່ງຊັ້ນມັນຕ້ອງຮູ້ຄຸນກ່ອນນະ. ຄວາມເຫຼື້ອມໃສນີ້ນະ ວ່າໂດຍບຸກຄົນມີຢູ່ສີ່ປະເພດ ຈື່ເດີ. ໜຶ່ງ ອາຄະມະ ຫຼື ອາຄະມະນະສັດທາ. ສອງ ອະທິຄະມະນະສັດທາ. ສາມ ໂອກກັບປະນະສັດທາ. ສີ່ ປະສາທະສັດທາ. ອາຄະມະ ຫຼື ອາຄະມະນະສັດທາ ແປວ່າສັດທາທີ່ມາພ້ອມກັບການປາດຖະໜາພຸດທະພູມ. ອັນນີ້ເປັນສັດທາຂອງພະໂພທິສັດ ສັດທາຂອງພະໂພທິສັດ ເອີ້ນວ່າອາຄະມະ ຫຼື ອາຄະມະນະສັດທາ. ສອງນີ້ລະ ອະທິຄະມະນະສັດທາ ສັດທາທີ່ມາພ້ອມກັບການບັນລຸອະລິຍະຄຸນ ບັນລຸເປັນພະໂສດາບັນ. ເຮົາເອີ້ນວ່າສັດທາຕັ້ງໝັ້ນ ບໍ່ຫວັ່ນໄຫວ ບໍ່ຄອນແຄນນັ້ນເອງ ເອີ້ນວ່າອະທິຄະມະນະສັດທາ. ສາມ ໂອກກັບປະນະສັດທາ ສັດທາຂອງຜູ້ທີ່ຢັ່ງລົງໝັ້ນ ພໍແຕ່ໄດ້ຍິນຄຳວ່າ ພຸດໂທ ທຳໂມ ສັງໂຄ ໄດ້ຍິນແຄ່ວ່າພະພຸດທະເຈົ້າອຸບັດຂຶ້ນມາໃນໂລກແລ້ວ ຄວາມເຫຼື້ອມໃສເກີດຂຶ້ນຢ່າງແຮງກ້າ ຢ່າງເຊັ່ນ ພະເຈົ້າກັບປິນະ ແມ່ນບໍ່? ໄດ້ຍິນແຄ່ວ່າພະພຸດທະເຈົ້າອຸບັດຂຶ້ນມາໃນໂລກແລ້ວ ພະທຳອຸບັດຂຶ້ນມາໃນໂລກແລ້ວ ພະສົງອຸບັດຂຶ້ນມາໃນໂລກແລ້ວ ສະຫຼະຊັບສົມບັດຖິ້ມໝົດ ເປັນພະລາຊາຢູ່ນີ້ນະ ອອກບວດ. ບໍ່ແນ່ເດ້ນີ້ ພໍ່ພົງອາດຈະສະຫຼະແມ່ໂນລາອອກບວດກໍໄດ້ເດ້ນີ້. ເອົາ ຄັນສັດທາມັນເກີດຂຶ້ນນີ້ ບໍ່ແນ່ເດ້ນີ້ເນາະ. ຫາຄົນມາຂັບເອງເດີ ລົດຫັ້ນນະ ຫາຄົນມາຂັບເອງຊິວ່າເດ້. ແຕ່ຄືຊິຍາກຢູ່ເນາະ. ເອີ ໄມເຮົານີ້ມີບັນຫາຕະຫຼອດເລີຍ. ເອົາໄມຕົວນັ້ນມາເບິ່ງດູ ເອົາມາ ຫຼືວ່າເປັນນຳຄົນ ຫຼືເປັນນຳໄມ? ປະສາທະສັດທາ ບາດນີ້ ປະສາທະສັດທາຄືຫຍັງລະ? ຄວາມເຫຼື້ອມໃສໃນຂະນະນັ້ນໆ ໃນເວລາທີ່ພວກເຮົາໃຫ້ທານບໍ ຟັງທຳບໍ ເຫັນຄູບາອາຈານຜູ້ມີສີນບໍ ຊີ້ນະ ສັດທາທີ່ເກີດຂຶ້ນຄັ້ງນັ້ນໆ ເອີ້ນວ່າປະສາທະສັດທາ. ອັນນີ້ວ່າໂດຍບຸກຄົນ. ວ່າໂດຍວັດຖຸ ບາດນີ້ວ່າໂດຍວັດຖຸ ມີຢູ່ສີ່ຄືກັນ ສັດທານີ້ນະ. ໜຶ່ງ ກຳມະສັດທາ, ສອງ ວິປາກະສັດທາ, ສາມ ກຳມັດສະກະຕາສັດທາ, ສີ່ ຕະຖາຄະຕະໂພທິສັດທາ. ກຳມະສັດທາ ແປວ່າຄວາມເຊື່ອໃນກຳ, ເຊື່ອວ່າເຮັດກຳດີສົ່ງຜົນດີ, ເຊື່ອວ່າເຮັດ ຂໍອະໄພ ເຊື່ອວ່າເຮັດກຳຊົ່ວສົ່ງຜົນຊົ່ວ. ໜາວຫຼາຍ ລີ້ນພັນຢູ່ນີ້ເນາະ. ອັນນີ້ເອີ້ນວ່າເຊື່ອກຳ. ສອງນີ້ລະ ວິປາກະສັດທາ ແປວ່າເຊື່ອຜົນຂອງກຳ, ເຊື່ອວ່າສັດທັງຫຼາຍໄດ້ດີມີສຸກຢູ່ໃນຂະນະປັດຈຸບັນນັ້ນໆ ເປັນຜົນຂອງກຳດີ, ເຊື່ອວ່າສັດທັງຫຼາຍປະສົບທຸກຢູ່ໃນຄັ້ງໃນຄາວນັ້ນໆ ເປັນຜົນຂອງກຳຊົ່ວ, ເອີ້ນວ່າວິປາກະສັດທາເນາະ. ສົມມຸດວ່າມີຄົນມາຮ້າຍແມ່ໂນລາ, ມີຄົນມາສໍ້ມາໂກງແມ່ໂນລາ, ແມ່ໂນລາກໍຈະຮ້າຍເຂົາຄືນແມ່ນບໍ່? ສະແດງວ່າພວກເຮົາບໍ່ເຊື່ອກຳ, ບໍ່ເຊື່ອຜົນຂອງກຳ ແມ່ນບໍ່? ຄັນເຮົາເຊື່ອຜົນຂອງກຳ, ໂອ້ຍ ຂ້ອຍເຄີຍດ່າຄົນອື່ນ, ເວົ້າຄຳຫຍາບຄາຍຕໍ່ຄົນອື່ນ, ເຂົາມາໂກງເຮົາ, ໂອ້ຍ ຂ້ອຍເຄີຍໂກງຄົນອື່ນມາ, ຂ້ອຍເຄີຍລັກຂະໂມຍຄົນອື່ນ, ມັນໄດ້ໂອກາດເບົາທີ່ສຸດແລ້ວ, ມັນສົ່ງຜົນຂ້ອຍສ່ຳນີ້. ເປັນໃດ ຄັນຍອມຮັບມັນໄດ້ແບບນີ້ ມັນກໍຫາຍທຸກ. ສັດທານີ້ກໍເປັນເຄື່ອງບຳບັດທຸກໄດ້ເດ້. ນີ້ເອີ້ນວ່າວິປາກະສັດທາ. ໄອ້ພວກເຮົານີ້ບໍ່ແມ່ນນະ. ມີແມ່ອອກເພິ່ນຕິດຕໍ່ເຂົ້າມາມື້ເຊົ້ານີ້, ອາຈານ ຂ້ານ້ອຍລ້ຽງນ້ອງລ້ຽງນຸ່ງມາ ເພິ່ນວ່າ. ນ້ອງນຸ່ງກະລ້ຽງມາຢ່າງດີ, ເຂົາມີວິຊາຄວາມຮູ້ ມີການມີງານແລ້ວ, ເຂົາປະໝາດຢາດຄູນເຮົາ ວ່າຊັ້ນ. ເຂົາມາສາບມາແຊ່ງເຮົາ ໃຫ້ຄອບຄົວເຮົາພິນາດຈິບຫາຍ ວ່າຊັ້ນ. ຂ້ານ້ອຍຄວນສາບແຊ່ງເຂົາຄືນບໍ່ ເພິ່ນວ່າ. ອາດຕະມາກໍບອກເລີຍວ່າ ແມ່ອອກ ຊີວິດຂອງຄົນເຮົານີ້ນະ ມັນບໍ່ໄດ້ຈະເລີນ ຫຼື ພິນາດໄປເພາະການສາບແຊ່ງຂອງຄົນອື່ນດອກ. ມັນບໍ່ເປັນແນວນັ້ນ, ມັນເປັນໄປເພາະກຳພຸ້ນນະ, ເພາະຜົນຂອງກຳພຸ້ນນະ ຊັ້ນດອກ. ຄັນເຮົາສາບແຊ່ງເຂົາຕອບ, ເຮົາກໍປະກອບຄວາມຊົ່ວອີກຕື່ມ. ເຂົາມີໂວຫານເວົ້າເນາະ, ອັນນີ້ເຂົາເວົ້າຫຼິ້ນບໍ່ ຫຼືເວົ້າແທ້ກໍບໍ່ຈັກນະ. ເຂົາວ່າຈັ່ງຊີ້ ແມ່ນບໍ່ລະ? ຄັນເຫັນໝາເຫົ່າໄປເຫົ່າຕອບ ກໍຈະມີໝາໂຕທີສອງ ແມ່ນບໍ່? ອັນນີ້ຄືກັນເນາະ, ຄັນເຂົາຮ້າຍມາ ເຂົາດ່າມາ ເຂົາສາບແຊ່ງມາ ໄປຮ້າຍຕອບ ດ່າຕອບ ສາບແຊ່ງຕອບ ເປັນຈັ່ງໃດ? ກໍເປັນຄົນຊົ່ວຄົນທີສອງ. ພະພຸດທະເຈົ້າເວົ້າຈັ່ງໃດລະ? ພິກຂຸທັງຫຼາຍ, ບຸກຄົນຜູ້ໂກດຕໍ່ບຸກຄົນຜູ້ໂກດແລ້ວ ຊື່ວ່າເປັນຜູ້ຕ່ຳຊາມກວ່າຜູ້ໂກດນັ້ນອີກ. ທຳຮ້າຍຄົນທັງສອງພ້ອມ ແມ່ນບໍ່? ສະແດງວ່າຄົນເວົ້ານີ້ເຂົາຕ້ອງເຂົ້າໃຈທຳມະແຫຼະ ອາດຕະມາວ່າເນາະ. ໝາເຫົ່າເຫົ່າຕອບກໍມີໝາໂຕທີສອງ. ຄັນຊັ້ນເຂົາສາບເຂົາແຊ່ງກໍເລື່ອງຂອງເຂົາ, ເຂົາດ່າເຂົາວ່າກໍເລື່ອງຂອງເຂົາ. ເຮົາບໍ່ໄດ້ຈະເລີນເພາະການສາບແຊ່ງຂອງເຂົາ, ບໍ່ໄດ້ເສື່ອມໄປເພາະການສາບແຊ່ງຂອງເຂົາ. ມັນຈະເລີນຫຼືເສື່ອມມັນເພາະກຳຂອງເຮົາເອງ ແມ່ນບໍ່? ຄັນຊັ້ນວິປາກະສັດທາຕ້ອງມາເດ້. ອາດຕະມາກໍເລີຍເວົ້າຕໍ່ວ່າ ແມ່ອອກ ເຮົາຈະຈະເລີນຫຼືບໍ່ຈະເລີນນີ້ນະ ມັນຢູ່ທີ່ກຳ. ຜູ້ໃດເຮັດກຳອັນໃດໄວ້ກໍໄດ້ສະເຫວີຍຜົນຂອງມັນຄືກັນ. ເຂົາດ່າ ເຂົາສາບ ເຂົາແຊ່ງແມ່ອອກ ເຂົາກໍຕ້ອງຮັບຜົນອັນເປັນທຸກເຜັດຮ້ອນ ເພາະການດ່າ ການວ່າ ການສາບແຊ່ງຂອງເຂົານັ້ນ ເນາະ. ຂໍ້ທີສາມນີ້ລະ ແມ່ນຫຍັງລະ? ກຳມະສະກະຕາສັດທາ ກໍນີ້ແຫຼະ ແບບເວົ້າມື້ກີ້ນີ້ແຫຼະ. ຜູ້ໃດເຮັດອີ່ຫຍັງ ຜູ້ນັ້ນໄດ້ສະເຫວີຍຜົນຂອງມັນ. ຄວາມເຊື່ອວ່າສັດເຮັດກຳອັນໃດໄວ້ ເຂົາເທົ່ານັ້ນຈະສະເຫວີຍຜົນຂອງມັນເອງ, ບໍ່ມີບຸກຄົນອື່ນສະເຫວີຍແທນ. ແມ່ໂນລາເຮັດກຳດີໄວ້ ພຸ້ນລູກສາວນັ່ງຢູ່ທາງຫຼັງ ຈະໄດ້ສະເຫວີຍຜົນແທນ ເປັນໄປໄດ້ບໍ່? ບໍ່ມີທາງ, ບໍ່ມີ, ບໍ່ມີ. ແມ່ໂນລາກໍສະເຫວີຍຜົນຂອງກຳດີເອງ. ເຊັ່ນດຽວກັນ, ຄັນແມ່ໂນລາຢາກຮ້າຍລູກ, ຢາກຮ້າຍຜົວ, ໂກດບໍ່ເນ່ຍ? ໂກດ. ແລ້ວໃຜລະສະເຫວີຍຜົນຂອງຄວາມຊົ່ວນີ້ແທນ? ບໍ່ມີ. ຕົນເອງແມ່ນບໍ່? ເກີດມາຊາດໃດໆ ແມ່ໂນລາຈະຂີ້ຮ້າຍທ້າຍເປ, ໜ້າຕາຜິວພັນເສົ້າໝອງ ບໍ່ຜ່ອງໃສ ບໍ່ງົດງາມ, ຈັກກະຈັກຟ້າ ຈັກຂີ້ທູດຄູດຖັງເຕັມ. ຕົວເອງເຮັດເອງ ຫຼືຜູ້ອື່ນເຮັດໃຫ້? ຕົວເອງເຮັດເອງ. ສະນັ້ນ ນີ້ເອີ້ນວ່າກຳມະສະກະຕາສັດທາ, ເຊື່ອວ່າສັດທັງຫຼາຍມີກຳເປັນຂອງຂອງຕົນ, ໃຜເຮັດອັນໃດ ຜູ້ນັ້ນສະເຫວີຍເອງ, ດີຫຼືຊົ່ວກໍຕາມ. ສຸດທ້າຍເດ້ ຕະຖາຄະຕະໂພທິສັດທາ, ຄວາມມີສັດທາເຊື່ອໃນການຕັດສະຮູ້ດີຂອງພະສຳມາສຳພຸດທະເຈົ້າ, ເອີ້ນວ່າຕະຖາຄະຕະໂພທິສັດທາ. ນີ້ເອີ້ນວ່າສັດທາເນາະ. ສັດທານີ້ມັນແລ່ນໄປໃນຄຸນຂອງວັດຖຸທີ່ເຮົາສັດທານັ້ນ. ເພິ່ນເລີຍວິເຄາະເອົາໄວ້ວ່າ ສັດທາຫະຕີຕິສັດທາ ພຸດທາທີສຸປະສາໂທ. ຄວາມເຫຼື້ອມໃສ ຫຼືແລ່ນໄປໃນຄຸນຂອງພະພຸດທະເຈົ້າເປັນຕົ້ນ ເອີ້ນວ່າສັດທາ. ຄັນບໍ່ຮູ້ຄຸນ ສັດທາບໍ່ເກີດດອກ. ເຖິງແມ່ນວ່າພວກເຮົາຈະບອກວ່າ ຂ້ອຍຖືພຸດ ຂ້ອຍຖືພຸດ ຂ້ອຍນັບຖືພະພຸດທະເຈົ້າ, ຕາບໃດກໍຕາມເຈົ້າຍັງບໍ່ຮູ້ວ່າພະພຸດທະເຈົ້າແມ່ນໃຜແທ້ ມີຄຸນແນວໃດ, ຈັ່ງໃດເຈົ້າກໍຍັງຊື່ວ່າບໍ່ໄດ້ສັດທາແທ້ຢູ່. ໃນທຳຄືກັນ ແມ່ນບໍ່? ຂ້ອຍນັບຖືພະທຳ, ຕາບໃດກໍຕາມທີ່ເຈົ້າບໍ່ຮູ້ຄຸນຂອງພະທຳ, ເຈົ້າບໍ່ສາມາດທີ່ຈະໄດ້ສັດທາແທ້ໆໃນພະທຳ. ເຊັ່ນດຽວກັນ, ເຈົ້າບອກວ່າເຈົ້ານັບຖືພະສົງ, ເຫຼື້ອມໃສພະສົງ, ຄັນຕາບໃດກໍຕາມເຈົ້າບໍ່ຮູ້ຄຸນຂອງພະສົງແທ້, ເຈົ້າກໍບໍ່ສາມາດຈະມີສັດທາແທ້ໆ, ໄດ້ແຕ່ຄຳເວົ້າ, ແມ່ນບໍ່? ສະນັ້ນໃນພະສູດນີ້ ພະພຸດທະເຈົ້າໄດ້ບອກວ່າ ພິກຂຸທັງຫຼາຍ, ຄວາມເຫຼື້ອມໃສໃນວັດຖຸອັນເລີດ ມີຢູ່ຫ້າປະການນີ້, ຂໍອະໄພ, ສີ່ປະການນີ້. ຄ ວາມເຫຼື້ອມໃສໃນວັດຖຸອັນເລີດ ໃນທຳອັນເລີດສີ່ປະການນີ້. ສີ່ປະການເປັນແນວໃດ? ພິກຂຸທັງຫຼາຍ, ບຸກຄົນໃດກໍຕາມ ໄດ້ຄວາມເຫຼື້ອມໃສໃນພະພຸດທະເຈົ້າຜູ້ເລີດເນາະ, ເລີດກວ່າສັດທັງຫຼາຍ. ພິກຂຸທັງຫຼາຍ, ສັດທັງຫຼາຍ ບໍ່ວ່າຈະເປັນສັດສອງເທົ້າກໍຕາມ, ສັດສີ່ເທົ້າກໍຕາມ, ສັດຫຼາຍເທົ້າກໍຕາມ, ສັດບໍ່ມີເທົ້າກໍຕາມ, ສັດມີສັນຍາກໍຕາມ, ບໍ່ມີສັນຍາກໍຕາມ, ສັດມີສັນຍາກໍບໍ່ແມ່ນ, ບໍ່ມີສັນຍາກໍບໍ່ແມ່ນກໍຕາມ, ພະອະລະຫັນຕະສຳມາສຳພຸດທະເຈົ້າເລີດທີ່ສຸດໃນໂລກ. ບຸກຄົນໃດໄດ້ຄວາມເຫຼື້ອມໃສໃນພະພຸດທະເຈົ້າອັນເລີດ, ວິບາກຜົນອັນເລີດຍ່ອມປາກົດແກ່ເຂົາ. ນີ້ແຫຼະເອີ້ນວ່າຄວາມເຫຼື້ອມໃສໃນວັດຖຸອັນເລີດປະການທີໜຶ່ງ. ພະອົງບອກວ່າສັດໂລກທັງໝົດນີ້ນະ, ບໍ່ວ່າຈະເປັນສັດສອງເທົ້າ, ບໍ່ວ່າຈະເປັນສັດສີ່ເທົ້າ, ສັດຫຼາຍເທົ້າ, ສັດບໍ່ມີເທົ້າ ເປັນຕົ້ນກໍຕາມ, ພະພຸດທະເຈົ້າເລີດທີ່ສຸດ. ພວກເຮົານີ້ເປັນສັດຈັກເທົ້າ? ສອງບໍ່? ບໍ່ມີຜູ້ມີສາມບໍ່? ບໍ່ມີດອກເນາະ. ຜູ້ເຖົ້າລົງຈັກໜ້ອຍເຊໃສ່ສາມເດ້, ໄມ້ຄ້ອນເຖົ້າເປັນຂາທີສາມ. ສັດສອງເທົ້າ, ເທວະດາເດ້ ມີຈັກເທົ້າ? ມີສອງຄືກັນຫວາ? ມີສອງຄືກັນ. ພົມເດ້ ມີຈັກເທົ້າ? ສອງຄືກັນ. ມີຈັກໜ້າພົມນີ້? ບໍ່ມີຮອດສີ່ໜ້າຫວາ? ຄັນມີສີ່ໜ້າລະພົມອັບປະລັກ. ໄອ້ພົມສີ່ໜ້າໝາຍເຖິງທຳຂອງລາວສີ່ຢ່າງ, ຄຸນນະທຳຂອງລາວຫັ້ນນະ, ເມດຕາ, ກະລຸນາ, ມຸທິຕາ, ອຸເບກຂາ. ເລີຍເຮັດເປັນໜ້ານັ້ນວ່າ ຕອນນີ້ມີເມດຕາເດີ້, ຕອນນີ້ມີກະລຸນາ, ຕອນນີ້ມີອຸເບກຂາ, ຕອນນີ້ມີມຸທິຕາ ແບບນີ້. ແບບນັ້ນຊື່ໆເດ້, ບໍ່ແມ່ນວ່າ ໂອ້ຍ ພົມມີສີ່ໜ້າ. ຫ້ວຍ ຄັນຄົນສີ່ໜ້າ ພວກເຮົາຄິດວ່າຄົນດີຫຼືຄົນພິການ? ຄົນພິການແມ່ນບໍ່? ຄົນພິການເນາະ. ສະນັ້ນ ສັດສອງເທົ້ານີ້ນະ ຕັ້ງແຕ່ມະນຸດຈົນຮອດພົມ ແມ່ນບໍ່? ພະພຸດທະເຈົ້າເລີດກ່ອນ. ສັດສີ່ເທົ້າແມ່ນຫຍັງ? ສັດສີ່ເທົ້າ ຊ້າງ, ມ້າ, ງົວ, ຄວາຍ ເປັນຕົ້ນ. ສັດຫຼາຍເທົ້າມີຫຍັງແດ່? ສັດຫຼາຍເທົ້າ ພວກຂີ້ເຂັບເນາະ, ພວກບົ້ງກືໄປຊີ້ແຫຼະ ແມ່ນບໍ່? ມີຫຼາຍເທົ້າ. ສັດບໍ່ມີເທົ້າເດ້ ພວກງູ ພວກປາ ເປັນຕົ້ນ. ສັດມີສັນຍາ ແມ່ນໃຜມີສັນຍາ? ຜູ້ໃດມີສັນຍາ? ກໍໜາວໆນີ້ແຫຼະ ຈື່ແລ້ວວ່າແບບນີ້ມັນໜາວ ຈື່ແລ້ວນີ້ນະ. ອັນນີ້ແຫຼະເອີ້ນວ່າມີສັນຍາ. ແຕ່ພວກເຮົານີ້ສັດມີສັນຍາ. ສັດນະລົກມີສັນຍາບໍ່? ບໍ່ມີ. ບໍ່ມີຈັ່ງໃດ ມັນມີຂັນຫ້າ ບໍ່ມີສັນຍາຈັ່ງໃດ? ສັດທີ່ມີຂັນຫ້າເອີ້ນວ່າສັດມີສັນຍາ. ສັດມີຂັນສີ່ກໍເອີ້ນວ່າມີສັນຍາ ແມ່ນບໍ່? ສັດນະລົກ, ສັດເດຍລະສານ, ເຜດ, ອະສຸລະກາຍ ຈື່ບໍ່ວ່າທຸກອະ? ຈື່ວ່າທຸກຢູ່ເນາະ? ຈື່ວ່າຜູ້ນີ້ຜູ້ນັ້ນ ຈື່ບໍ່? ແມ່ນຫຍັງໄອ້ຈື່ນະ? ສັນຍາ. ພວກເຮົາເດ້? ມີ. ເທວະດາເດ້? ພົມເດ້? ມີ. ມີສັນຍາໝົດເລີຍເນາະ. ຈົນຮອດພວກອະຮູບພົມ. ອະຮູບພົມນີ້ບໍ່ມີຮູບ ມີແຕ່ເວທະນາ, ສັນຍາ, ສັງຂານ ແລະ ວິນຍານ ເຂົາກໍຊື່ວ່າມີສັນຍາເນາະ. ສັດບໍ່ມີສັນຍາແມ່ນໃຜບໍ່ມີສັນຍາ? ຮະ? ແມ່ນຜູ້ໃດບໍ່ມີສັນຍາ? ຜູ້ຂີ້ຕົວະໝູ່ຫັ້ນບໍ? ຜູ້ບ່າວເກົ່າຫັ້ນບໍ ບໍ່ມີສັນຍາ? ບໍ່ແມ່ນ, ອັນນັ້ນຜູ້ບໍ່ຈື່ສັນຍາ ອັນນັ້ນນະ, ບໍ່ຈື່ອັນຄຳສັນຍາກັນຊື່ໆເດີ ຍອກຕຸ້ນເດີ. ບໍ່ແມ່ນຜູ້ບ່າວເກົ່ານະບໍ່ມີສັນຍາ, ບໍ່ແມ່ນ. ບໍ່ມີສັນຍາໝາຍເຖິງພວກອະສັນຍີສັດ ຫຼື ອະສັນຍາສັດ. ພະພຸດທະເຈົ້າເລີຍບອກວ່າ ພວກບໍ່ມີສັນຍາ, ບໍ່ມີເວທະນາພ້ອມ, ບໍ່ມີສັນຍາພ້ອມ, ບໍ່ມີສັງຂານພ້ອມ ແລະ ບໍ່ມີວິນຍານພ້ອມ, ມີແຕ່ຮູບຕັ້ງໂຈໂກ້ຢູ່. ເຂົາເລີຍນິຍົມເອີ້ນພົມພວກນີ້ວ່າ ພົມລູກຟັກ, ພົມດັກແດ້. ເປັນໃດດັກແດ້? ແຂງຢູ່ແມ່ນບໍ່? ເອີ້ນໂວຫານວ່າຊັ້ນ. ຄັນຊັ້ນພົມພວກນີ້ຕ້ອງຈະເລີນຊານໄດ້ເດ້. ຈະເລີນຊານແລ້ວເຫັນວ່າ ໂອ້ຍ ຈະແມ່ນປ່ຽນແປງໄວແນວຄິດຈິດໃຈນີ້ນະ, ບໍ່ຢາກມີເດ້. ດຽວກໍຄິດດີ ດຽວກໍຄິດຮ້າຍ, ບໍ່ຢາກມີ. ອະທິຖານບໍ່ໃຫ້ມີຈິດ, ຕາຍໄປຈິດດັບ. 500 ມະຫາກັບ ຈິດບໍ່ເກີດຂຶ້ນເລີຍ. ເອີ້ນພວກນີ້ວ່າອະສັນຍີສັດ ຫຼື ອະສັນຍາສັດ, ສັດບໍ່ມີສັນຍາ. ສັດມີສັນຍາກໍບໍ່ແມ່ນ, ບໍ່ມີສັນຍາກໍບໍ່ແມ່ນ, ໄດ້ແມ່ນໃຜ? ພະວັກຄະພົມ. ແມ່ນຜູ້ໃດພະວັກຄະພົມອະ? ພວກພົມຊັ້ນເນວະສັນຍານາສັນຍາຍະຕະນະ. ແປວ່າຫຍັງເນວະສັນຍານີ້ນະ? ເນວະສັນຍາ ແປວ່າບໍ່ມີສັນຍາ. ນາສັນຍາ ຂໍອະໄພ ເນວະສັນຍານາສັນຍານີ້ແປວ່າ ພວກມີສັນຍາກໍບໍ່ແມ່ນ, ບໍ່ມີສັນຍາກໍບໍ່ແມ່ນ. ຈະບອກວ່າມີສັນຍາ ແຕ່ມັນກໍລະອຽດໂພດ, ຈິດໃຈເຂົາເຈົ້າລະອຽດໂພດນະ. ຈະບອກວ່າມີສັນຍາກໍເໝືອນບໍ່ມີ, ຈະບອກວ່າບໍ່ມີສັນຍາແຕ່ກໍມີຢູ່. ເປັນພົມຊັ້ນສູງສຸດ, ຈິດໃຈເຂົາລະອຽດຫຼາຍ, ເລີຍເອີ້ນເຂົາວ່າເນວະສັນຍານາສັນຍາຍະຕະນະພົມ. ສັດໂລກທັງໝົດນີ້ນະ ນັບຕັ້ງແຕ່ອະບາຍຈົນເຖິງພົມມະໂລກ ຊັ້ນອະຮູບ ພະອະລະຫັນຕະສຳມາສຳພຸດທະເຈົ້າປະເສີດທີ່ສຸດໃນໂລກ. ບໍ່ວ່າດ້ວຍຄຸນຄືປັນຍາ, ດ້ວຍຄຸນຄືກະລຸນາ, ດ້ວຍຄຸນຄືຄວາມບໍລິສຸດ, ທັງໝົດທັງມວນ ພະພຸດທະເຈົ້າປະເສີດທີ່ສຸດເລີຍ. ພະອົງເລີຍບອກວ່າ ບຸກຄົນໃດກໍຕາມໄດ້ຄວາມເຫຼື້ອມໃສໃນຄຸນອັນເລີດ ໃນບຸກຄົນຜູ້ເລີດນີ້ນະ, ຜົນອັນເລີດຍ່ອມປາກົດແກ່ເຂົາ. ພວກເຮົາໄດ້ຫຼືຍັງນີ້? ໄດ້ຄວາມເຫຼື້ອມໃສໃນພະພຸດທະເຈົ້າຫຼືຍັງ? ແທ້ບໍ່? ແທ້ເນາະ. ແມ່ນໂນລາຜູ້ດຽວນີ້ນະ ເຫຼື້ອມໃສໃນພະພຸດທະເຈົ້າອະ, ຜູ້ອື່ນນີ້ບໍ່ມີແມ່ນບໍ່? ເຮົາເຫຼື້ອມໃສໃນພະພຸດທະເຈົ້ານັ້ນແຫຼະ. ເຮົາຈຶ່ງພະຍາຍາມເຮັດຕາມຄຳສອນຂອງພະອົງແມ່ນບໍ່? ພະຜູ້ມີພະພາກເຈົ້າຕັດຕໍ່ໄປວ່າ ພິກຂຸທັງຫຼາຍ, ໃນບັນດາສັງຄະຕະທຳ, ທຳທີ່ຖືກປັດໄຈປຸງແຕ່ງ, ອະລິຍະມັກອັນປະກອບດ້ວຍອົງແປດນັ້ນແຫຼະເລີດທີ່ສຸດໃນໂລກ. ບຸກຄົນໃດກໍຕາມໄດ້ຄວາມເຫຼື້ອມໃສໃນອະລິຍະມັກອັນປະກອບດ້ວຍອົງແປດອັນເລີດ, ຜົນອັນເລີດ, ວິບາກອັນເລີດຍ່ອມມີແກ່ເຂົາ. ເພິ່ນບອກວ່າສັງຄະຕະທຳ. ສັງຄະຕະທຳນີ້ມີຫຍັງແດ່? ມີຫຍັງແດ່ເອີ້ນວ່າສັງຄະຕະທຳ ແມ່ຊວນ? ອັນເຕັ້ນອັນນີ້ນີ້ແມ່ນສັງຄະຕະທຳ. ໂອ້ ເລີ່ມງົງແລ້ວ. ອັນໃດລະແຕກສະຫຼາຍໄດ້ອະ? ກໍຕ້ອງບອກວ່າຂັນຫ້າ, ຂັນຫ້ານັ້ນແຫຼະ. ຂັນຫ້າເກີດຂຶ້ນ, ຂັນຫ້າຕັ້ງຢູ່, ຂັນຫ້າດັບໄປ, ເວັ້ນຈາກຂັນຫ້າ, ບໍ່ມີການເກີດ, ບໍ່ມີການດັບ. ເພິ່ນເລີຍບອກວ່າ ທຸກເທົ່ານັ້ນທີ່ເກີດຂຶ້ນ, ທຸກເທົ່ານັ້ນທີ່ຕັ້ງຢູ່, ທຸກເທົ່ານັ້ນທີ່ດັບໄປ. ເວັ້ນຈາກທຸກແລ້ວບໍ່ມີຢ່າງອື່ນເກີດຂຶ້ນ. ແມ່ນຫຍັງລະເປັນທຸກອະ? ຂັນຫ້າເນາະ. ສະນັ້ນ ສັງຄະຕະທຳ, ທຳທີ່ຖືກປັດໄຈປຸງແຕ່ງກໍຄືຂັນຫ້າ. ໃນບັນດາຂັນຫ້ານັ້ນ ອະລິຍະມັກອັນປະກອບດ້ວຍອົງແປດປະເສີດທີ່ສຸດ. ເປັນຫຍັງຈຶ່ງອະລິຍະມັກປະເສີດ? ທັງໆທີ່ອະລິຍະມັກກໍເກີດຂຶ້ນ, ຕັ້ງຢູ່, ດັບໄປ, ເກີດຂຶ້ນ, ຕັ້ງຢູ່, ດັບໄປ. ເພາະມັນເປັນປັດໄຈໃຫ້ເຮົາຢຸດເກີດ. ເຫັນບໍ່? ມັນເປັນປັດໄຈໃຫ້ເຮົາຢຸດເກີດ, ມັນກໍເລີຍປະເສີດທີ່ສຸດ. ແມ່ອອກເດັ່ນຢາກເກີດອີກບໍ່ເນ່ຍ? ຊິໃສ່ແວ່ນຕາອີກຫຼາຍລອບເດ້ ເກີດອີກ. ໃສ່ແມັດອີກຫຼາຍເທື່ອ. ພະຍາດຊິກິນຫຼາຍແນວຢູ່ດອກເນາະ, ມະເຮັງບໍ, ຄວາມດັນບໍ, ເບົາຫວານບໍ, ໂລກເກົາບໍ, ມັນຈະຕາມມາໝົດເດ້ ໂລກໄພໄຂ້ເຈັບນີ້, ກະພົງກະເພາະ, ໂອ້ຍ ມັນຈະມາໝົດເລີຍ. ຍ້ອນຫຍັງ? ຍ້ອນມີການເກີດ. ທຸກບໍ່ແມ່ໂນລາຊຸມື້ນີ້? ໜາວແບບນີ້ທຸກບໍ່? ຢາກໜາວອີກບໍ່? ຮະ? ບໍ່ຢາກໜາວ, ສະແດງວ່າບໍ່ຢາກທຸກ. ເປັນຫຍັງຈຶ່ງໜາວ? ຈະບອກໄດ້ວ່າມີອາກາດເຢັນ ເພາະມີກາຍປະສາດນີ້ແຫຼະ, ມີກາຍາຍະຕະນະນີ້ແຫຼະ, ມັນກໍເລີຍຕ້ອງໜາວ. ເອົ້າ ຄັນມີຮ່າງກາຍ ແຕ່ບໍ່ມີວິນຍານນີ້ໜາວບໍ່? ເປັນຫຍັງຈຶ່ງບໍ່ໜາວ? ເພາະມັນບໍ່ຮູ້ສຶກ. ສະແດງວ່າມີຮ່າງກາຍ ມີຈິດໃຈ ມັນຈຶ່ງໜາວ. ໂອ້ຍເນາະ, ມັນມີສອງຢ່າງນີ້ເອງ. ສອງຢ່າງນີ້ເອີ້ນວ່າຂັນຫ້າ. ຍ້ອນມີຂັນຫ້ານີ້ແຫຼະ ມັນຈຶ່ງທຸກຢູ່ແບບນີ້. ບາດຮ້ອນກໍຮ້ອນເອົາແທ້ເອົາວ່າ. ມື້ຄືນນີ້ມາຮອດວັດປ່າດົງພ້າວ, ຂໍຈົ່ມວັດປ່າດົງພ້າວເດີແມ່ຄອນເດີ. ບໍ່ແມ່ນຈົ່ມຫຍັງດອກ ຈົ່ມວ່າໜາວ ໜາວແທ້ເອົາວ່າ. ຍາຄູເຕັງມາບອກ ອາຈານ ຊິຫົ່ມຢາບໍ່ ເພິ່ນວ່າ. ໂອ້ຍ ກະຫົ່ມຫັ້ນແຫຼະ ຄັນມີ ເພິ່ນກະເອົາຜ້າມາໃຫ້ ໄປຕັກນ້ຳຫົດໃສ່ ໂອ້ຍ ສັ່ນຈົນສະບັ້ນ ອັນຄວາມໜາວອັນນັ້ນເນາະ ລົມກະພັດ ຟ້າວແລ່ນເຂົ້າໄປໃນໝໍ້ຫົ່ມຢາເຂົາເຈົ້າ ອາຍມັນທັງໃສ່ໜ້າບາດນີ້ ອາຍມັນອອກຈາກທໍ່ນັ້ນ ໂອ້ຍ ຮ້ອນກະຮ້ອນ ຄິດໄປ ໂອ້ຍ ນະລົກຄັກໆ ແບບນີ້ນີ້ນະ. ແຕ່ກະຍັງຢູ່ຢູ່ຫັ້ນນະ ເຮົາຫຼີກອອກນີ້ມັນກະອຸ່ນເນາະ ຢູ່ໃນຫັ້ນເນາະ ກະຖືວ່າດີໄປທີນີ້. ໂອ້ຍ ເຮົາລະລືມຄິດວ່າມັນເກີດເດ້ ຈັ່ງເປັນແນວນີ້ ແກ່ເດ້ ຕາຍເດ້ ຈັ່ງເປັນແນວນີ້ ເຮົາບໍ່ຄິດຕອນນັ້ນ ຢາກຮ້າຍມັນຮ້ອນ ຢາກຮ້າຍມັນໜາວ ອະກຸສົນເກີດຄອບງຳຊ້ຳແມ່ນບໍ່? ຄັນເຮົາມາພິຈາລະນາຕາມຄວາມເປັນຈິງແລ້ວ ໂອ້ຍ ຍ້ອນມັນມີຮ່າງກາຍ ມີຈິດໃຈນີ້ ມັນຈັ່ງທຸກຢູ່ນີ້ ມັນຈັ່ງທຸກຢູ່ນີ້. ທຸກເທົ່ານັ້ນເກີດຂຶ້ນ ທຸກເທົ່ານັ້ນຕັ້ງຢູ່ ທຸກເທົ່ານັ້ນດັບໄປ. ແຕ່ອະລິຍະມັກອັນປະກອບດ້ວຍອົງແປດນີ້ນະ ເຖິງຈະເກີດຂຶ້ນຕັ້ງຢູ່ດັບໄປ ແຕ່ບໍ່ສົງເຄາະລົງໃນທຸກຂະສັດຈະ ບໍ່ແມ່ນທຸກຂະສັດຈະ. ແມ່ນຫຍັງເປັນທຸກຂະສັດຈະ ແມ່ອອກນວນ? ນັ້ນ ທຸກຂະສັດຈະກໍຄືອຸປາທານະຂັນຫ້າ. ອະລິຍະມັກນີ້ເປັນໜຶ່ງໃນຂັນຫ້າໃດ ແຕ່ບໍ່ເປັນທຸກ ແຕ່ບໍ່ເປັນທຸກ. ເພາະຫຍັງ? ເພາະມັນເປັນທາງດັບທຸກ. ຄັນມັນເປັນທຸກແລ້ວ ມັນຈະບໍ່ເອີ້ນວ່າທາງດັບທຸກ ແມ່ນບໍ່? ພະພຸດທະເຈົ້າເລີຍບໍ່ໄດ້ເວົ້າວ່າອະລິຍະມັກມີອົງແປດເປັນທຸກ. ພະອົງເວົ້າແຕ່ວ່າອຸປາທານຂັນຫ້າເປັນທຸກ. ໃຜບອກວ່າຂັນຫ້າເປັນທຸກເບິດ? ສວຍແລ້ວຜູ້ນີ້ ເວົ້າບໍ່ຕົງກັບພະພຸດທະເຈົ້າແລ້ວ. ພະພຸດທະເຈົ້າບອກແຕ່ວ່າອຸປາທານຂັນຫ້າເປັນທຸກ. ອະລິຍະມັກມີອົງແປດ ເຖິງວ່າມີປັດໄຈປຸງແຕ່ງຂຶ້ນ ມີຄວາມແຕກສະຫຼາຍ ແຕ່ບໍ່ເອີ້ນວ່າທຸກ ເພາະມັນເປັນທາງໄປສູ່ຄວາມດັບທຸກ. ເປັນສັດຈະຂໍ້ທີເທົ່າໃດ? ຂໍ້ທີສີ່. ອຸປາທານຂັນຫ້າເປັນສັດຈະຂໍ້ທີໜຶ່ງ ເປັນສັດຈະຂໍ້ທີໜຶ່ງເດ້ເນາະ. ສະນັ້ນເນາະ ພະພຸດທະເຈົ້າບອກວ່າ ສິ່ງທີ່ຖືກປັດໄຈປຸງແຕ່ງຂຶ້ນມາໃນໂລກນີ້ ອະລິຍະມັກມີອົງແປດປະເສີດທີ່ສຸດ. ໃຜໄດ້ຄວາມເຫຼື້ອມໃສໃນອະລິຍະມັກມີອົງແປດ ຜູ້ນັ້ນຊື່ວ່າໄດ້ຄວາມເຫຼື້ອມໃສໃນວັດຖຸອັນເລີດ. ຜົນອັນເລີດຈະຍ່ອມມີແກ່ເຂົາ. ພິກຂຸທັງຫຼາຍ, ໃນບັນດາສັງຄະຕະທຳກໍຕາມ, ອະສັງຄະຕະທຳກໍຕາມ. ອະສັງຄະຕະແມ່ນຫຍັງ? ອະສັງຄະຕະ ສິ່ງທີ່ບໍ່ຖືກປັດໄຈປຸງແຕ່ງ ມີຢ່າງດຽວຄືນິບພານ. ພິກຂຸທັງຫຼາຍ, ສັງຄະຕະທຳກໍຕາມ, ອະສັງຄະຕະທຳກໍຕາມ, ວິລາຄະທຳປະເສີດທີ່ສຸດ. ວິລາຄະທຳນັ້ນຄືຫຍັງລະ? ຄືທຳດັບກະຫາຍ, ເຮັດໃຫ້ສ່ວງເມົາດັບກະຫາຍ ແມ່ນບໍ່? ຖອນອາໄລ ເປັນທຳທີ່ຖອນຕັດມູນຂອງວັດຕະ, ສິ້ນຕັນຫາ, ຄາຍກຳໜັດ, ເອີ້ນວ່ານິບພານ. ພິກຂຸທັງຫຼາຍ, ວິລາຄະທຳນີ້ແຫຼະເລີດທີ່ສຸດ. ບຸກຄົນໃດກໍຕາມໄດ້ຄວາມເຫຼື້ອມໃສໃນວິລາຄະທຳ, ບຸກຄົນນັ້ນຊື່ວ່າໄດ້ຄວາມເຫຼື້ອມໃສໃນທຳອັນເລີດ. ຜົນອັນເລີດ, ວິບາກອັນເລີດຍ່ອມມີແກ່ເຂົາ. ພໍ່ອອກຊື່ຫຍັງກໍພໍ່ອອກ? ລືມຊື່ພໍ່ອອກແລ້ວ. ພໍ່ຖາວອນເນາະ. ພໍ່ຖາວອນເຄີຍທ່ອງພະທຳບໍ່? ສວາກຂາໂຕ ພະຄະວະຕາ ທຳໂມ ເຄີຍເວົ້າບໍ່? ແປວ່າຫຍັງລະແມ່ໜູລະ? ທຳທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ສັນທິດຖິໂກ ຜູ້ປະຕິບັດເຫັນເອງ. ອາກາລິໂກ ບໍ່ມີລະຫວ່າງຂັ້ນ, ບໍ່ມີການເວລາມາຂັ້ນກາງລະຫວ່າງເຫດກັບຜົນ. ເອຫິປັດສິໂກ ຄວນເອີ້ນໃຫ້ໝູ່ມາເບິ່ງ, ຊັກຊວນໃຫ້ຄົນອື່ນມາເບິ່ງມາພິສູດ. ໂອປະນະຍິໂກ ຄວນນ້ອມລົງມາໃນຕົນ. ປັດຈະຕັງເວທິຕະໂພ ວິນຍູຫິ ວິນຍູຊົນ ນັກປາດບັນດິດທັງຫຼາຍ ຜູ້ຮູ້ແລ້ວຮູ້ໄດ້ສະເພາະຕົນ. ມາຟັງເບິ່ງບາດນີ້. ເມື່ອກີ້ພຸດທະເຈົ້າວ່າທຳຈັກຢ່າງ? ທຳຈັກຢ່າງເມື່ອກີ້ນີ້ ພໍ່ຖາວອນ? ໄດ້ຄວາມເຫຼື້ອມໃສໃນທຳຈັກຢ່າງ? ເກົ້າຫຼືສອງ? ຮະ? ອະລິຍະມັກອັນປະກອບດ້ວຍອົງ ແປດ ແລະນິບພານ. ໂອ້ ສະແດງວ່າທຳທີ່ພວກເຮົາຮູ້ເອງ ໃຫ້ຜົນບໍ່ຈຳກັດການ, ຄວນເອີ້ນໃຫ້ໝູ່ມາເບິ່ງ, ຄວນນ້ອມເຂົ້າມາໃນຕົນ, ບໍ່ແມ່ນທຳທັງໝົດເດີທີ່ພະອົງສະແດງ. ສະຫວາກຂາໂຕເທົ່ານັ້ນຄືທຳທັງໝົດ. ສ່ວນສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕະໂພ ວິນຍູຫິ ຫ້າຂໍ້ຫຼັງ ໝາຍເຖິງມັກຜົນນິບພານເທົ່ານັ້ນ. ໝາຍເຖິງມັກຜົນນິບພານໄດ໋. ຄັນທຳທີ່ພະອົງສອນທັງໝົດນີ້ນະ ຈະເປັນຄວາມດີຄວາມຊົ່ວກໍຕາມນີ້ ໄດ້ໃນບົດວ່າສະຫວາກຂາໂຕ. ແຕ່ສັນທິດຖິໂກເປັນຕົ້ນ ໝາຍເຖິງມັກ. ມັກນີ້ມີຢູ່ໃນມັກຂະຈິດນຳ, ມີຢູ່ໃນຜົນລະຈິດນຳ ແລະກະນິບພານ. ຄັນເຮົາເວົ້າເປັນອົງອອກມາກະມັກສີ່ ຜົນສີ່ ນິບພານໜຶ່ງ ເອີ້ນວ່ານະວະໂລກຸດຕະລະທຳ. ບຸກຄົນໃດກໍຕາມເຫຼື້ອມໃສໃນໂລກຸດຕະລະທຳນີ້ໄດ໋ ຈັ່ງຊື່ວ່າເຫຼື້ອມໃສໃນທຳອັນເລີດ. ເມື່ອເຫຼື້ອມໃສໃນທຳອັນເລີດ, ຜົນອັນເລີດກໍຍ່ອມມີແກ່ເຂົາ. ເຮົາມີຄວາມເຫຼື້ອມໃສໃນໂລກຸດຕະລະທຳນີ້ບໍ່ພວກເຮົາ? ເຫຼື້ອມໃສບໍ່ໃນອະລິຍະມັກອັນປະກອບດ້ວຍອົງແປດນະ? ມີກໍເຮັດໄດ້ໄໝ? ພະຍາຍາມຢູ່ເນາະ, ພະຍາຍາມຢູ່ ແຕ່ມັນບໍ່ຮອດແປດຈັກເທື່ອນີ້ນະ. ພະຍາຍາມມາ 8 ປີ ຍັງບໍ່ຮອດແປດຈັກເທື່ອຢູ່. ຢ່າວ່າແຕ່ 8 ປີເຖາະ, ພະພຸດທະເຈົ້ານີ້ສີ່ອະສົງໄຂຍິ່ງດ້ວຍແສນກັບ ແມ່ນບໍ່? ຄັນບຸນບາລະມີຍັງບໍ່ເຖິງພ້ອມ ມັນກໍຍັງບໍ່ບັນລຸຫັ້ນນະເນາະ, ມັນຍັງບໍ່ບັນລຸ ແຕ່ກໍຊື່ວ່າກຳລັງພາກພຽນພະຍາຍາມຢູ່ເນາະ. ພະພຸດທະເຈົ້າຕັດຕໍ່ໄປວ່າ ພິກຂຸທັງຫຼາຍ, ໃນບັນດາໝູ່ກໍຕາມ, ຄະນະກໍຕາມ, ມັນມີໃນໂລກນີ້, ໝູ່ ຄະນະສາວົກຂອງພະສຳມາສຳພຸດທະເຈົ້າ ເປັນຜູ້ເລີດທີ່ສຸດ. ໝູ່ຂອງສາວົກຂອງພະສຳມາສຳພຸດທະເຈົ້າຄືໃຜລະ? ຄືຜູ້ຕັ້ງຢູ່ໃນມັກສີ່, ຜູ້ຕັ້ງຢູ່ໃນຜົນສີ່. ບຸກຄົນໃດກໍຕາມເຫຼື້ອມໃສໃນໝູ່ຄະນະສົງສາວົກຂອງພະສຳມາສຳພຸດທະເຈົ້າ ຊື່ວ່າເຫຼື້ອມໃສໃນບຸກຄົນຜູ້ເລີດ, ໃນຄະນະທີ່ເລີດ. ບຸກຄົນໃດກໍຕາມໄດ້ຄວາມເຫຼື້ອມໃສໃນໝູ່ຄະນະທີ່ເລີດ, ຜົນອັນເລີດກໍຍ່ອມປາກົດແກ່ເຂົາ, ວິບາກອັນເລີດຍ່ອມປາກົດແກ່ເຂົາ. ນີ້ແຫຼະ ພິກຂຸທັງຫຼາຍ, ຄວາມເຫຼື້ອມໃສໃນວັດຖຸອັນເລີດສີ່ປະການນີ້. ໃນໝູ່ທັງໝົດທີ່ມີນີ້ ໃນໂລກອັນນີ້ນະ ບໍ່ທໍ່ໝູ່ສົງສາວົກຂອງພະພຸດທະເຈົ້າ. ສົງສາວົກຂອງພະພຸດທະເຈົ້າແທ້ໆ ມີແຄ່ແປດເອງເດີ ແມ່ອອກນວນເດີ. ບໍ່ມີເດ້ ພວກອາຈານນີ້ ອາຈານນັ້ນ ຫຼວງພໍ່ນີ້ ຫຼວງພໍ່ນັ້ນ ບໍ່ມີ. ຍັງບໍ່ເອີ້ນວ່າສົງສາວົກຂອງພະພຸດທະເຈົ້າ. ດຽວນີ້ພວກເຮົານີ້ນະ ຖິ້ມສົງສາວົກຂອງພະພຸດທະເຈົ້າແທ້ນີ້ ມາຍຶດເອົາອາຈານດຽວນີ້ ແມ່ນບໍ່? ຄັນອາຈານຂ້ອຍເວົ້າ ຂ້ອຍເອົາຕາມເບິດ, ຄັນອາຈານໝູ່ເວົ້າ ຂ້ອຍບໍ່ເອົາ. ໂອ້ຍ ຫຍຸ້ງເລີຍບັດນີ້ ຫຍຸ້ງເລີຍເດນີ້ນະ ພວກຖາວອນນີ້. ຄັນອາຈານຂ້ອຍນີ້ ໂອ້ຍ ເວົ້າເໝັນກໍເປັນຫອມ, ຄັນອາຈານໝູ່ນີ້ເວົ້າຫອມກໍເປັນເໝັນ. ແມ່ນແທ້ບໍ່ນີ້? ບໍ່ ແມ່ວອນ? ແນ່ ແມ່ວອນໂດຍລະ ສະແດງແມ່ວອນກໍຜູ້ໜຶ່ງເດ້ນີ້ ເປັນແນວນີ້ນີ້. ເອົາອີ່ຫຼີເດ້ ບາງເທື່ອນີ້ ຂ້ອຍບໍ່ຟັງ ຂ້ອຍບໍ່ຟັງຜູ້ນີ້ນະ ໂອ້ຍ ໄປ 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 ເລື່ອນ ເລື່ອນ ເພິ່ນວ່າ. ເຂົາເປີດອັນທຳມະໃຫ້ກັນຟັງຫັ້ນນະ ເປີດອົງຖືກໃຈເພິ່ນ ເອີ ອັນນີ້ໃຄແດ່ ເພິ່ນວ່າ. ອາຈານເພິ່ນເດ້ ໂອ້ ແບບນີ້ກໍມີ. ແມ່ອອກຮິບນີ້ເປັນບໍ່ແບບນີ້? ໂອ້ ບໍ່ກ້າປະຕິເສດ ສະແດງວ່າເປັນຄືກັນ. ແຕ່ວ່າແນວໃດກໍຢ່າເດີ ການຟັງສິນຟັງທຳດີທັງໝົດ ຍາດໂຍມ. ແຕ່ວ່າເຮົາກໍຕ້ອງເຂົ້າໃຈແບບນີ້ວ່າ ພະສຳມາສຳພຸດທະເຈົ້າຕັດທຳມະນີ້ນະ ຕັດໄວ້ຫຼາຍແບບຫຼາຍປະການ. ຄູບາອາຈານແຕ່ລະຮູບແຕ່ລະອົງກໍເອົາມາສະແດງ ເປີດເຜີຍແຕກຕ່າງກັນໄປເນາະ. ເຮົາກໍເບິ່ງສ່ວນທີ່ດີຂອງສິ່ງທີ່ເພິ່ນນຳມາສະແດງນະ. ບາງຄົນນີ້ເຮົາບໍ່ມັກດອກ ກະໂຊກໂຮກເຮກ ບາງຄົນຫັ້ນນະ, ແຕ່ເວົ້າຖືກກໍມີຢູ່ເນາະ, ເວົ້າດີກໍມີຫຼາຍແມ່ນບໍ່? ບາງຄົນນີ້ນຽບເຫຼືອເກີນ, ຄຳເວົ້າຄຳວ່າຊະຊາງ ມ່ວນຫູ, ແຕ່ເວົ້າບໍ່ຖືກກໍມີ ແມ່ນບໍ່ນີ້ນະ? ເຮົາກໍຕ້ອງເປັນຜູ້ມີປັນຍາ, ບໍ່ຊັ້ນນີ້ບໍ່ໄດ້ເດ້ນີ້ໄດ໋. ເປັນ ປັນຫຍັງພະພຸດທະເຈົ້າເພິ່ນຍັງເວົ້າແບບນີ້? ອາລາວະກະຍັກໄປຖາມພະພຸດທະເຈົ້າ ກະຖັງ ສຸ ລະພະເຕ ປັນຍັງ ເຮັດແນວໃດຂ້ານ້ອຍຈັ່ງໄດ້ປັນຍານີ້? ບຸກຄົນຈະໄດ້ປັນຍາຍ້ອນຫຍັງ? ພະພຸດທະເຈົ້າບອກວ່າ ສັດທະຫາໂນ ອະລະຫະຕັງ ທຳມັງ ນິບພານະປັດຕິຍາ ສຸດສູສັງ ລະພະເຕ ປັນຍັງ ອັບປະມັດໂຕ ວິຈັກຂະໂນ. ອັນນີ້ພະພຸດທະເຈົ້າເວົ້າໄວ້. ຂໍອະໄພເດີ ລົມພັດແຮງເນາະ. ພະພຸດທະເຈົ້າບອກວ່າ ສັດທະຫາໂນ ອະລະຫະຕັງ ເຊື່ອຖ້ອຍຄຳຂອງພະອະລະຫັນ. ເຊື່ອບໍ່ນີ້? ພະສາລີບຸດເປັນອະລະຫັນຫຼືຍັງ? ພະໂມກຄັນລານະ ກັດຈາຍະນະ ເຊື່ອຖ້ອຍຄຳຂອງພະອະລະຫັນ. ທຳມັງ ນິບພານະປັດຕິຍາ ເພື່ອພະນິບພານ. ອັບປະມັດໂຕ ບໍ່ປະໝາດ. ວິຈັກຂະໂນ ມີປັນຍາພິຈາລະນາ. ສຸດສູສັງ ຟັງຢູ່ດ້ວຍດີ. ລະພະເຕ ປັນຍັງ ຍ່ອມໄດ້ປັນຍາ. ບໍ່ແມ່ນແຄ່ຟັງແລ້ວໄດ້ປັນຍາເດ້ແມ່ໂນລາ. ເຈົ້າຕ້ອງເຊື່ອກ່ອນເດ້. ບາງຄົນນີ້ຟັງເພິ່ນຈັບຜິດ, ບາງຄົນເບິ່ງກ່ອນນະ ພະອົງນີ້ຊິເວົ້າຫຍັງຜິດ. ຜູ້ໃດເພິ່ນຟັງອະ ໂອ້ຍ ຜິດອີກແລ້ວ ຜິດອີກແລ້ວ ເພິ່ນວ່າ. ໄດ້ປັນຍາບໍ່ນີ້ ພໍ່ອອກຂວັນ? ບໍ່. ຕຳໜິເດ້. ພະພຸດທະເຈົ້າບອກວ່າເສື່ອມເນາະ. ຄວາມເສື່ອມຂອງອຸບາສົກອຸບາສິກາມີຈັກຢ່າງ? ເອົາ ລອງເວົ້າເບິ່ງດູ. ໜຶ່ງ ຂາດການຢ້ຽມຢຽນພິກຂຸ. ສອງ ລະເລີຍການຟັງທຳ. ສາມ ບໍ່ສຶກສາໃນອະທິສີນສິກຂາ. ສີ່ ບໍ່ຕັ້ງຄວາມເຄົາລົບຢຳເກງຢ່າງແຮງກ້າໄວ້ໃນພະເຖລະມັດຊິມະນາວະກະ. ຫ້າ ຕັ້ງຈິດຄິດຕິຕຽນຕຳໜິຟັງທຳ ແມ່ນບໍ່? ຫົກ ສະແຫວງຫາເຂດບຸນອັນມີໃນພາຍນອກ. ເຈັດ ຕາມສະໜັບສະໜູນເຂດບຸນອັນມີໃນພາຍນອກນັ້ນກ່ອນ. ທຳເຈັດປະການນີ້ມີໃນອຸບາສົກຄົນໃດ ອຸບາສົກຄົນນັ້ນເສື່ອມ. ອຸບາສິການີ້ລະ ຄືກັນ. ນີ້ ໄອ້ຂໍ້ທີຫ້ານີ້ນະ ຕັ້ງຈິດຄິດຕຳໜິຕິຕຽນຟັງທຳ. ຟັງຢູ່ ແຕ່ຕັ້ງໄປຈັບຜິດເພິ່ນ ແບບນີ້ບາງຄົນ. ບໍ່ແມ່ນແຕ່ຄົນອື່ນເດ້ ໄອ້ເຮົານີ້ກໍບໍ່ທຳມະດາເດ້. ໂອ້ຍ ເວົ້າຜິດອີກແລ້ວ ຫຼວງພໍ່ນີ້ນະ ເພິ່ນວ່າ ຍາອົງນີ້ນະ ເວົ້າຜິດອີກແລ້ວ. ແຕ່ກໍຜິດແທ້ບໍ່ລະ? ກໍຜິດແທ້ ຜິດແທ້ກໍບໍ່ເອົາເນາະ. ຄັນຖືກມີບໍ່? ມີ ກໍເອົາໂຕຖືກນັ້ນ ເອົາໂຕຖືກ ບໍ່ລະບໍ່ໄດ້ເດ້ເນາະ. ສະນັ້ນ ເວລາເຮົາຟັງທຳ ເຮົາກໍຕ້ອງໄດ້ພິຈາລະນາ. ພະພຸດທະເຈົ້າໄດ້ບອກວ່າ ວິຈັກຂະໂນ ມີປັນຍາພິຈາລະນາ. ອັບປະມັດໂຕ ຢ່າປະໝາດ ຕ້ອງເອົາຈິດຈົດຈ່ອຢູ່. ສຸດສູສັງ ຟັງດ້ວຍດີ ງ່ຽງຫູລົງຟັງ ບໍ່ຕ້ອງສົນໃຈກັບເລື່ອງອື່ນ. ລະພະເຕ ປັນຍັງ ຈະໄດ້ປັນຍາ. ບໍ່ແມ່ນແຄ່ຟັງແລ້ວໄດ້ປັນຍາເດີ ຕ້ອງພິຈາລະນານຳເນາະ. ບາງເທື່ອນີ້ຄົນເວົ້າດີໆ ແຕ່ວ່າເວົ້າບໍ່ຖືກກໍມີ. ບາງຄົນນີ້ກະໂຊກໂຮກເຮກ ເວົ້າຖືກກໍມີ. ອັນນີ້ສຳຄັນຢູ່ເດ້ ສຳຄັນຢູ່ເນາະ. ສະນັ້ນເນາະ ພວກເຮົາກະຊື່ວ່າໄດ້ຄວາມເຫຼື້ອມໃສແລ້ວແຫຼະ ແຕ່ວ່າຫຼາຍຫຼືໜ້ອຍບໍ່ຮູ້ ແຕ່ວ່າເຮົາໄດ້ຄວາມເຫຼື້ອມໃສ ບໍ່ກະບໍ່ມານັ່ງໜາວຢູ່ນີ້ດອກ ແມ່ນບໍ່? ໄດ້ຄວາມເຫຼື້ອມໃສໃນພະພຸດທະເຈົ້າຜູ້ເລີດແລ້ວ ໃນທຳມະຄຳສອນອັນເລີດແລ້ວ ໃນພະສົງຜູ້ເລີດແລ້ວ. ແຕ່ຕອນນີ້ນີ້ນະ ເຮົາບໍ່ໄດ້ອະລິຍະສົງ ແຕ່ໂຕແທນຂອງອະລິຍະສົງ ເຮົາກໍຕ້ອງຕັ້ງຄວາມເຄົາລົບຢຳເກງນຳເພິ່ນ. ພະຜູ້ມີພະພາກເຈົ້າກໍເລີຍສະຫຼຸບຄາຖາວ່າ ອັກຂະໂຕ ເວ ປະສັນນານັງ ອັກຂັງ ທຳມັງ ວິຊານະຕັງ ອັກເຄ ພຸດເທ ປະສັນນານັງ ທັກຂິເນເຍ ທັກຂິເນເຍ ອະນຸດຕະເລ ອັກເຄ ທຳເມ ປະສັນນານັງ ວິລາຄູປະສະເມ ສຸເຂ ອັກເຄ ສັງເຄ ປະສັນນານັງ ປຸນຍັກເຂດເຕ ອະນຸດຕະເລ ອັກຂັດສະມິງ ທານັງ ທະທະຕັງ ອັກຂັງ ປຸນຍັງ ປະວັດທະຕິ ອັກຂັງ ອາຍຸ ຈະ ວັນໂນ ຈະ ຍະໂສ ກິດຕິ ສຸຂັງ ພະລັງ ອັກຂັດສະ ທາຕາ ເມທາວີ ອັກຂະທຳມະສະມາຫິໂຕ ເທວະພູໂຕ ມະນຸດໂສ ວາ ອັກຂະປັດໂຕ ປະໂມທະຕິ. ຄູບາອາຈານໃຫ້ພອນເຮົາປະຈຳ ແຕ່ເຮົາກໍ ກຸມແຕ່ຊິຢາດນ້ຳຢູ່ຫັ້ນ ເຮົາບໍ່ຮູ້ເລື່ອງເລີຍ ແມ່ນບໍ່ແມ່ຄອນ? ບອກວ່າເພິ່ນໃຫ້ພອນ ເພິ່ນໃຫ້ພອນວ່າຊັ້ນ ຢາດນ້ຳແມ່ ຢາດນ້ຳແມ່ ເພິ່ນວ່າ. ຄວາມຈິງແລ້ວ ໂອ້ຍ ເພິ່ນສະແດງທຳ ອະນຸໂມທະນາຄາຖາ ຢາກໃຫ້ເຮົາຊື່ນຊົມຍິນດີ. ຄູບາອາຈານກໍລືມແປ ບໍ່ແມ່ນເພິ່ນແປບໍ່ໄດ້ດອກ ເພິ່ນລືມແປ ເພິ່ນຟ້າວສັນ ເພິ່ນຫິວເຂົ້າ ເລີຍລືມແປ. ແຕ່ວ່າກໍຫິວຢູ່ ທາງຫຼັງອາຈານກໍຫິວເຂົ້າກັນນັ້ນແຫຼະ ແຕ່ກໍຊິແປນະ ຊິແປໃຫ້ຟັງ. ເພິ່ນບອກວ່າ ອັກຂະໂຕ ເວ ປະສັນນານັງ ບຸກຄົນໃດກໍຕາມ ໄດ້ຄວາມເຫຼື້ອມໃສໃນສິ່ງທີ່ເລີດ ອັກເຄ ທຳເມ ຂໍອະໄພ ບຸກຄົນໄດ້ຄວາມເຫຼື້ອມໃສໃນທຳອັນເລີດ ຕັ້ງຢູ່ໃນທຳອັນເລີດ. ທຳອັນເລີດຄືຫຍັງ? ຄືເຮົາເວົ້າໄປມື້ກີ້ນີ້ແຫຼະ ແມ່ນບໍ່? ອັກຂັງ ທຳມັງ ວິຊານະຕັງ ແປວ່າຮູ້ແຈ້ງໃນທຳອັນເລີດພ້ອມ. ຮູ້ບໍ່ນີ້ວ່າການໃຫ້ທານມີຜົນ ມີອານິສົງ ຮູ້ບໍ່? ຮູ້ຢູ່ເນາະ. ພະພຸດ ພະທຳ ພະສົງມີຄຸນແບບນີ້ ຮູ້ບໍ່? ກໍຊື່ວ່າເຮົາຮູ້ແຈ້ງໃນທຳອັນເລີດ. ເຫຼື້ອມໃສໃນທ່ານຜູ້ເລີດ. ແມ່ນຜູ້ໃດຜູ້ເລີດອະ? ພະພຸດ ພະທຳ ພະສົງນີ້ແຫຼະເນາະ. ບຸກຄົນໃດກໍຕາມ ເພິ່ນວ່າ ໄດ້ຄວາມເຫຼື້ອມໃສໃນທຳອັນເລີດ ຮູ້ແຈ້ງໃນທຳອັນເລີດ ໄດ້ຖວາຍທານໃນທ່ານຜູ້ເລີດເນາະ. ອັກເຄ ພຸດເທ ປະສັນນານັງ ທັກຂິເນເຍ ອະນຸດຕະເລ ເພິ່ນວ່າ ໄດ້ຄວາມເຫຼື້ອມໃສໃນພະພຸດທະເຈົ້າຜູ້ເປັນຜູ້ຄວນແກ່ທານອັນເລີດ. ທັກຂິເນເຍ ອະນຸດຕະເລ ແປວ່າຜູ້ເລີດທີ່ສຸດໃນບັນດາຜູ້ຄວນຮັບທານ. ອັກເຄ ທຳເມ ປະສັນນານັງ ວິຣາຄູປະສະເມສຸຂີ ໄດ້ຄວາມເຫຼື້ອມໃສໃນພະທຳອັນເລີດ ອັນເປັນເຄື່ອງເຂົ້າໄປສະຫງົບຄວາມທຸກ ກຳຈັດຄວາມກຳໜັດຍິນດີ ເປັນເຫດໃຫ້ເກີດສຸກ. ພະພຸດທະເຈົ້າບໍ່ໄດ້ກຳຈັດຫຍັງໃຫ້ເຮົາເດ້ ມີແຕ່ທຳມະກຳຈັດ ແມ່ນບໍ່? ພະພຸດທະເຈົ້າເປັນພຽງຜູ້ຮັບທານຜູ້ເລີດ ແຕ່ພະທຳນີ້ກຳຈັດກິເລດໃຫ້ເຮົາ ເຮັດໃຫ້ເຮົາເຂົ້າໄປສະຫງົບເປັນສຸກ. ແມ້ແຕ່ພະພຸດທະເຈົ້າຈະເປັນພະພຸດທະເຈົ້າໄດ້ ກໍຕ້ອງອາໄສພະທຳ ເຮັດພະທຳໃຫ້ເກີດຂຶ້ນໃນໃຈຂອງພະອົງ ພະອົງກໍສະຫງົບສຸກ ປາສະຈາກກິເລດ ກໍໄດ້ໂວຫານເອີ້ນວ່າພະພຸດທະເຈົ້ານັ້ນ ແມ່ນບໍ່? ສະນັ້ນເພິ່ນເລີຍບອກວ່າ ວິຣາຄູປະສະເມສຸເຂ ເປັນເຫດກຳຈັດຄວາມກຳໜັດຍິນດີ ເຂົ້າໄປສະຫງົບຄວາມກຳໜັດກິເລດທັງຫຼາຍ ເປັນເຫດໃຫ້ເກີດສຸກ. ອັກເຄ ສັງເຄ ປະສັນນານັງ ປຸນຍັກເຂດເຕ ອະນຸດຕະເລ ໄດ້ຄວາມເຫຼື້ອມໃສໃນພະສົງຜູ້ເລີດ ຜູ້ເປັນບຸນຍະເຂດອັນຍອດຢ້ຽມ. ບຸນຍະເຂດ ເຂດຕະ ເຂດຕະນີ້ແປວ່າດິນ ຫຼືນາ ເຮົາມັກແປວ່ານາ ແມ່ນບໍ່? ເປັນນາບຸນອັນຍອດຢ້ຽມຂອງຊາວໂລກ. ພະສົງເປັນເໝືອນນາ ພວກເຮົາເປັນເໝືອນກັບຊາວນາ ສັດທາຂອງເຮົາເໝືອນກັບເມັດພືດ. ຫາກເມັດພືດເຮົາດີ ດິນນາບໍ່ດີ ຜົນໜ້ອຍ. ດິນນາດີ ເມັດພືດບໍ່ດີ ຜົນໜ້ອຍ. ຫາກດິນນາກະດີ ເມັດພືດກະດີ ຜົນຫຼາຍ. ພະສົງຈຶ່ງເປັນເໝືອນກັບນາ ນາບຸນເນາະ. ສັດທາຂອງເຮົາເໝືອນກັບພືດ ເໝືອນກັບເມັດພືດ. ສະນັ້ນສັດທາຂອງເຮົາກໍສຳຄັນຄືກັນ. ບຸນຂໍທານຈະສົມບູນແບບຕ້ອງມີຢູ່ສອງຄົນ ຜູ້ໃຫ້ມີອົງປະກອບສາມຢ່າງແມ່ນບໍ່? ຜູ້ຮັບມີອົງປະກອບສາມຢ່າງ. ປຸບເພວະທານາສຸມະໂນ ທະທັງຈິດຕັງປະສາທະເຍ ທັດຕະວາອັດຕະມະໂນໂຫຕິ ເອສາຍັນຍັດສະສຳປະທາ. ບຸກຄົນຜູ້ໃຫ້ກ່ອນໃຫ້ໃຈດີ. ໃຈດີບໍ່ແມ່ໂນລາກ່ອນໃຫ້? ໃຈດີຢູ່ບໍ່? ບໍ່ໄດ້ຮ້າຍພໍ່ພົງເທື່ອຕິ? ບໍ່ແມ່ນຕຽມອີ່ຫຍັງບໍ່ທັນໃຈລະຮ້າຍກ່ອນແລ້ວ ສະແດງວ່າໃຈບໍ່ດີເດີຫັ້ນເດີ. ກ່ອນໃຫ້ໃຈດີ ກຳລັງໃຫ້ຢູ່ໃຈຜ່ອງໃສ ໃຫ້ໄປແລ້ວມີໃຈເປັນຂອງຕົນ. ອັດຕະມະໂນ ມີໃຈເປັນຂອງຕົນ ແປວ່າປື້ມປີຕິຍິນດີ ອັນມີໃຈເປັນຂອງຕົນນີ້ນະ ເນາະ. ນີ້ແຫຼະເປັນອົງປະກອບຂອງຍັນ ເອສາຍັນຍັດສະສຳປະທາ. ອ້າວ ພະພຸດທະເຈົ້າຄືບໍ່ບອກວ່າອົງປະກອບຂອງທານ? ຄືບໍ່ອົງປະກອບຂອງຍານ. ເພິ່ນຢາກເວົ້າຫຍັງເພິ່ນກໍເວົ້າ. ພະພຸດທະເຈົ້າເປັນທຳມະລາຊາ. ຄຳວ່າຍານເປັນຊື່ຂອງທ່ານນະ. ອັນນີ້ພວກເຮົາຕ້ອງມີຕົວນີ້ ຄັນບໍ່ມີບໍ່ໄດ້ເດ້. ລາໂຄ ໂທໂສ ຈະ ໂມໂຫ ຈະ ໄອ້ພວກລາຄະ ໂທສະ ໂມຫະນີ້ ຖືກກຳຈັດໄປຈາກໃຈທ່ານຜູ້ໃດ ບຸກຄົນນັ້ນ ວິລາໂຄ ວິຕະລາໂຄ ວິຕະໂທໂສ ວິຕະໂມໂຫ ອະນາສະໂວ ພວກບໍ່ມີລາຄະ ບໍ່ມີໂທສະ ບໍ່ມີໂມຫະ ປາສະຈາກອາສະວະ ນັ້ນແຫຼະຊື່ວ່າເປັນບຸນຍາເຂດອັນຍອດຢ້ຽມ. ໂອ້ຍ ພະອະລະຫັນມາແຕ່ໃສເດ້ບາດນີ້ ຜູ້ບໍ່ມີລາຄະ ໂທສະ ໂມຫະ. ພະພຸດທະເຈົ້າກໍເລີຍເວົ້າເຜື່ອເອົາໄວ້ ບຸກຄົນປາສະຈາກລາຄະ ໂທສະ ໂມຫະ ຫຼືຜູ້ກຳລັງປະຕິບັດເພື່ອກຳຈັດລາຄະ ໂທສະ ໂມຫະຢູ່ ກໍຊື່ວ່າບຸນຍາເຂດອັນຍອດຢ້ຽມໄດ້ຄືກັນ. ເອົາແລະ ຄູບາອາຈານນີ້ຍັງບໍ່ໝົດລາຄະ ໂທສະ ໂມຫະດອກ ແຕ່ພະຍາຍາມນີ້ນະ ພະຍາຍາມພາກພຽນຢູ່ ເພື່ອກຳຈັດລາຄະ ໂທສະ ໂມຫະນັ້ນ ກໍຊື່ວ່າເປັນບຸນຍາເຂດອັນຍອດຢ້ຽມ. ເພິ່ນກໍເລີຍຊື່ວ່າເປັນຜູ້ຄວນແກ່ການປູກເມັດພືດບຸນຂອງເຮົາລົງເນາະ. ສອງປະການນີ້ຈຶ່ງຄ່ອຍສົມບູນ. ເພິ່ນກໍເລີຍບອກວ່າຈັ່ງຊີ້ວ່າ ອັກຂະສະມິງ ທານັງ ທະທະຕັງ ອັກຂັງ ປຸນຍັງ ປະວັດທະຕິ ອັກຂັງ ອາຍຸ ຈະ ວັນໂນ ຈະ ຍະໂສ ກິດຕິ ສຸຂັງ ພະລັງ. ຜູ້ໃດກໍຕາມເດີ ໄດ້ໃຫ້ທານໃນທານຜູ້ເລີດ ອັກຂັງ ປຸນຍັງ ປະວັດທະຕິ ບຸນອັນເລີດຍ່ອມຈະເລີນແກ່ເຂົາເດ້. ອັກຂັງ ອາຍຸ ຈະ ວັນໂນ ຈະ ຍະໂສ ກິດຕິ ສຸຂັງ ພະລັງ. ອາຍຸອັນເລີດກໍຕາມ ວັນນະອັນເລີດກໍຕາມ ຍົດອັນເລີດກໍຕາມ ກຽດອັນເລີດກໍຕາມ ຍະໂສ ກິດຕິ ສຸຂັງ ຄວາມສຸກອັນເລີດກໍຕາມ ພະລັງ ກຳລັງອັນເລີດກໍຕາມ ຍ່ອມມີແກ່ຜູ້ນັ້ນ. ເຮົານີ້ນະ ເຖິງແມ້ວ່າພະພຸດທະເຈົ້າຈະປະລິນິບພານໄປແລ້ວກໍຕາມ ພະສົງສາວົກຜູ້ເປັນອະລະຫັນເປັນຕົ້ນບໍ່ມີຢູ່ກໍຕາມ ແຕ່ເຮົາຕ້ອງນຶກເຖິງພະພຸດທະເຈົ້າ ໃຫ້ໄດ້ຄວາມເຫຼື້ອມໃສໃນເພິ່ນ ແມ່ນບໍ່? ນຶກເຖິງພະທຳ ໃຫ້ໄດ້ຄວາມເຫຼື້ອມໃສໃນພະທຳ, ນຶກເຖິງພະອະລິຍະສົງ ໄດ້ຄວາມເຫຼື້ອມໃສໃນພະອະລິຍະສົງ ແລະ ນ້ອມຖວາຍທານແກ່ພະອະລິຍະສົງທັງຫຼາຍ ໂດຍມີພະປຸຖຸຊົນນີ້ແຫຼະເປັນຜູ້ຮັບເປັນຕົວແທນ. ເຮົາກໍຊື່ວ່າໄດ້ໃຫ້ແກ່ອະລິຍະຄືກັນເນາະ. ໃຫ້ເຮົາໃສ່ໃຈໄວ້ນັ້ນເດ້. ອັກຂະສະທາຕາເມທາວີ ອັກຂະທຳມະສະມາຫິໂຕ ເທວະພູໂຕມະນຸດໂສວາ ອັກຂະປັດໂຕປະໂມທະຕິ. ບຸກຄົນໃດກໍຕາມ ຕັ້ງໝັ້ນໃນທຳອັນເລີດແລ້ວ ໄດ້ໃຫ້ທານອັນເລີດພ້ອມແກ່ທ່ານຜູ້ເລີດ. ອັກຂະສະທາຕາເມທາວີ ນັກປາດບັນດິດຜູ້ມີປັນຍາ ຕັ້ງໝັ້ນໃນທຳອັນເລີດ ໃຫ້ທານ ຜູ້ໃຫ້ທານແບບເລີດໆນັ້ນ ເທວະພູໂຕມະນຸດໂສວາ ເຂົາຈະເປັນເທວະດາກໍຕາມ ເປັນມະນຸດກໍຕາມ ອັກຂະປັດໂຕປະໂມທະຕິ ເຂົາຍ່ອມບັນເທີງເພີດເພີນໃນທຳອັນເລີດນັ້ນ ໃນສິ່ງທີ່ເລີດໆນັ້ນ ບັນເທີງເພີດເພີນຢູ່ພຸ້ນ. ແຕ່ແບ່ງພວກເຮົານີ້ນະ ເຮັດອີ່ຫຍັງນີ້ ເຮັດທຳອັນເລີດໃຫ້ເກີດຂຶ້ນໃນໃຈຫຼືຍັງ? ກຳລັງເຮັດຢູ່ເນາະ ກຳລັງເຮັດຢູ່ຕອນນີ້ແຫຼະ ແລະ ກ່ອນໆໜ້າມາກໍເຮັດ ຕໍ່ໄປກໍຈະເຮັດ ເຮັດສິ່ງທີ່ເລີດໃຫ້ເກີດຂຶ້ນໃນໃຈ. ເຮົາຕ້ອງການຜົນທີ່ເລີດ ຈຳເປັນທີ່ເຮົາຕ້ອງມີຄວາມເຫຼື້ອມໃສໃນສິ່ງທີ່ເລີດທັງສີ່ປະການ. ແມ່ນຫຍັງ? ພະພຸດທະເຈົ້າ, ອະລິຍະມັກມີອົງແປດ, ພະນິບພານ ແລະ ຄະນະສົງສາວົກ ຫຼືສະຫຼຸບເປັນສາມຢ່າງ ເອົາອະລິຍະມັກກັບນິບພານເປັນພະທຳນຳກັນ ກໍເອີ້ນວ່າໄດ້ຄວາມເຫຼື້ອມໃສໃນພະພຸດ, ພະທຳ, ພະສົງ ແລ້ວໃຫ້ທານໄປ. ແນ່ນອນແຫຼະ ກຸສົນອັນເລີດອັນຍອດຍ່ອມປາກົດແກ່ພວກເຮົາ. ກຸສົນລະມັນສົ່ງຜົນເປັນຫຍັງລະ? ອາຍຸ, ວັນນະ, ຄວາມສຸກ, ຍົດ, ກຽດ, ກຳລັງ, ຄວາມສຸກທັງຫຼາຍເປັນຜົນຂອງການເຮັດສິ່ງທີ່ເລີດ. ເພິ່ນບອກວ່າ ຜົນອັນເລີດນີ້ນະ ບໍ່ໄດ້ມາເພາະການປະຕິບັດທີ່ຕ່ຳຕ້ອຍ. ຄັນເຈົ້າເຮັດສິ່ງທີ່ຕ່ຳຕ້ອຍຫຼາຍ ໄອ້ໃຈເຈົ້ານີ້ບໍ່ບໍລິບູນຈັກໜ້ອຍໃນການໃຫ້ທານ ໃນການຕ້ອນຮັບພະເຈົ້າພະສົງຄັ້ງນັ້ນໆ ເຈົ້າລະຢາກໄດ້ຜົນທີ່ເລີດ ເປັນໄປບໍ່ໄດ້. ເຈົ້າຕ້ອງເຮັດໃຈເຈົ້າໃຫ້ເລີດ. ວັດຖຸອຸປະກອນເຈົ້າໜ້ອຍກໍຢ່າ ແຕ່ໃຈເຈົ້າຕ້ອງເລີດ. ເຫັນບໍ່? ຄືມື້ນີ້ລະນີ້ ເຮົາຕ້ອງເຮັດໃຫ້ຈິດໃຈເຮົານີ້ປະເສີດໄດ໋, ເຮັດຈິດໃຈໃຫ້ເລີດ. ຂອງຫຼາຍຫຼືໜ້ອຍບໍ່ສຳຄັນລະຕອນນີ້ ຢູ່ທີ່ໃຈຂອງພວກເຮົາ. ອາດຕະມາເລີຍເວົ້າໃຫ້ ເວົ້າແລ້ວເວົ້າອີກເປັນຮ້ອຍໆຮອບ ອາດຕະມາກໍເວົ້າວ່າ ເຂົ້າຂອງບໍ່ແມ່ນທານ, ເງິນຄຳບໍ່ແມ່ນທານ. ທານຄືເຈດຕະນາໃນການສະຫຼະ. ສະແດງວ່າເຈດຕະນາດີກະທານດີ, ເຈດຕະນາບໍ່ດີກະທານບໍ່ດີ. ແລ້ວເຮົາຕ້ອງໄປເຮັດແນວໃດລະ? ກໍຕ້ອງມາກ່ອມເກົາເຈດຕະນາຂອງເຮົາ. ເອົາແຫຼະ ບາງທີວັດຖຸເຂົ້າຂອງມັນມີສ່ວນເນາະ, ຄັນໄດ້ຂອງດີໆໄປຖວາຍ ໂອ້ຍ ກໍປື້ມປີຕິດີເນາະ. ບາງເທື່ອໄດ້ແຈ່ວໄປນີ້ກໍຄືວ່າບໍ່ປານໃດ ໄວ້ໃຈເຮົານີ້ກໍໄດ້. ເຮົາກໍຢ່າໄປຕິດນຳຕົວນັ້ນຈົນເກີນໄປ. ໄດ້ອັນດີ ໃນຄາວໄດ້ດີກໍດີ, ໃນຄາວທີ່ມັນໄດ້ບໍ່ດີກໍຕ້ອງເຮັດໃຈໃຫ້ດີ. ແບບນີ້ຈຶ່ງເອີ້ນບັນດິດໃຫ້ທານເດ້, ຈະເອີ້ນວ່າ ອັກຂັດສະທາຕາເມທາວີໄດ້ນີ້ເດ້. ບຸກຄົນຜູ້ມີປັນຍາໃຫ້ທານໃນທານຜູ້ເລີດໄດ໋. ຄັນເຮົາບໍ່ມີຕົວນັ້ນ ໂອ້ຍ ເຮົາບໍ່ແມ່ນເມທາວີຜູ້ໃຫ້ທານ, ບໍ່ແມ່ນນັກປາດໃຫ້ທານເນາະ. ຊື່ວ່ານັກປາດໃຫ້ທານມີແນວໃດແດ່? ໃຫ້ທານດ້ວຍຄວາມເຫຼື້ອມໃສ, ໃຫ້ທານດ້ວຍຄວາມເຄົາລົບອ່ອນນ້ອມ, ໃຫ້ທານຖືກການ, ໃຫ້ທານບໍ່ເສຍດາຍໃນພາຍຫຼັງ ແລະ ບໍ່ກະທົບຄົນອື່ນ. ບໍ່ກະທົບຄົນອື່ນເດີ. ໃຫ້ເຮົາຄິດແບບນີ້, ທານຂອງເຮົາກໍເອີ້ນວ່າ ສັບປຸລິສະທານ, ເປັນທານຂອງສັດບຸລຸດ ນັກປາດບັນດິດເມທາວີບຸກຄົນ. ເມື່ອໃຫ້ທານເລີດແລ້ວ ຜົນເລີດບໍ່? ຜົນເລີດກໍມີແກ່ເຮົາ. ແຕ່ຕາບໃດກໍຕາມ ມັນຍັງບໍ່ເປັນປັດໄຈເກື້ອໜູນແກ່ພະນິບພານ. ຕາບນັ້ນ ພວກເຮົາກໍຍັງຕ້ອງທຸກຢູ່. ຍັງມັກບໍ່ລະທຸກນີ້? ຫຶ? ບໍ່ມັກທຸກ. ແມ່ນຫຍັງເປັນທຸກ? ຄວາມເກີດ, ຄວາມແກ່, ຄວາມເຈັບ, ຄວາມຕາຍ. ແມ່ນຫຍັງເກີດ? ຂັນຫ້າເກີດ. ແມ່ນຫຍັງແກ່? ຂັນຫ້າແກ່. ແມ່ນຫຍັງຕາຍ? ແມ່ນຫຍັງພັດພາກ? ຂັນຫ້າ. ແມ່ນຫຍັງພົບພໍ້ສິ່ງທີ່ບໍ່ໜ້າພໍໃຈ? ຂັນຫ້າ. ແມ່ນຫຍັງຜິດຫວັງ? ຂັນຫ້າ. ໂອ້ຍ ມັນຢູ່ນີ້ນີ້ ມັນຢູ່ໃສລະຂັນຫ້ານີ້? ນົບມືໂຈກໍໂຈກໍຢູ່ນີ້ແຫຼະ ເພິ່ນວ່າ. ໂອ້ ສະແດງວ່າຮ່າງກາຍຈິດໃຈນີ້ມັນເປັນທຸກ. ເຮັດຈັ່ງໃດມັນຈັ່ງບໍ່ທຸກລະບາດນີ້? ບໍ່ຕ້ອງມີມັນ. ມີມັນມັນທຸກ, ບໍ່ຢາກທຸກກໍບໍ່ຕ້ອງມີມັນ. ແຕ່ວ່າບໍ່ແມ່ນວ່າບໍ່ຢາກມີລະຈະບໍ່ມີ, ມັນບໍ່ແມ່ນ. ມັນຕ້ອງເຮັດຂໍ້ປະຕິບັດໃຫ້ຖືກຕ້ອງ ທີ່ເຮົາເວົ້າກັນ ກໍຄືອະລິຍະມັກອັນປະກອບດ້ວຍອົງແປດນັ້ນ ຕ້ອງເຮັດມັນໃຫ້ເກີດຂຶ້ນໃຫ້ຖືກຕ້ອງພ້ອມ, ຈະເລີນມັນເນາະ. ຕອນນີ້ພວກເຮົາກໍຖືວ່າກຳລັງຈະເລີນຢູ່, ແຕ່ວ່າທ້າຍທີ່ສຸດແລ້ວ ຜູ້ທີ່ເຮັດຢູ່ແບບນີ້ນະ ກໍຕ້ອງມີການປະລິນິບພານເປັນທີ່ສຸດເນາະ, ຕ້ອງມີການປະລິນິບພານເປັນທີ່ສຸດ. ຂໍແຕ່ໃຈເຮົານີ້ຕ້ອງນ້ອມໄປວ່າເພື່ອພະນິບພານ. ເຮັດທານກໍເພື່ອພະນິບພານ, ຮັກສາສິນກໍເພື່ອພະນິບພານ, ທຳຄວາມເຄົາລົບຢຳເກງຕໍ່ຄະນະພະເຈົ້າພະສົງກໍຕ້ອງເພື່ອພະນິບພານ, ຟັງທຳກໍຕ້ອງອະທິຖານເພື່ອພະນິບພານ. ຄັນໃຈນ້ອມໄປນິບພານຢູ່ ເຖິງແມ່ນຊາດນີ້ຈະຍັງບໍ່ທັນຈົບສິ້ນ, ແຕ່ແນ່ນອນ ມັນຈະຈົບສິ້ນໃນອັດຕະພາບຕໍ່ໆໄປ. ມື້ກີ້ນີ້ແມ່ອອກນວນ ເພິ່ນເວົ້າອານິສົງຂອງການຟັງທຳ ແມ່ນບໍ່? ພະພຸດທະເຈົ້າສະແດງໄວ້ ອານິສົງຂອງການຟັງທຳຢູ່ເນືອງໆ ຄອງປາກຂຶ້ນໃຈແທງຕະຫຼອດດ້ວຍດີດ້ວຍທິດຖິ ເຖິງຈະຫຼົງກະທຳກາລະ. ຄຳວ່າຫຼົງກະທຳກາລະ ໝາຍເຖິງຕາຍແບບຄົນຫຼົງ. ຄົນຫຼົງເປັນຈັ່ງໃດ? ຄົນຫຼົງ ຄົນຍັງບໍ່ຮູ້ແຈ້ງອະລິຍະສັດສີ່ ແຕ່ບໍ່ໄດ້ຕາຍແບບຫຼົງສະຕິ ບໍ່ແມ່ນເດ້. ຕາຍແບບຄົນຫຼົງ ຄືພວກເຮົານີ້ ເຖິງຈະລົມກັນແບບມີສະຕິຢູ່ ກໍເອີ້ນວ່າຄົນຫຼົງ ເພາະຍັງບໍ່ບັນລຸອະລິຍະຄຸນ. ຍັງຫຼົງວ່າຂັນຫ້າຂອງເຮົາຢູ່, ຮ່າງກາຍຈິດໃຈຂອງເຮົາຢູ່, ເອີ້ນວ່າຄົນຫຼົງ. ຕາຍແບບຄົນຫຼົງນີ້ແຫຼະ ຈັ່ງໄປເກີດເປັນເທວະດາ. ຄັນຕາຍແບບພະອະລະຫັນຫຼົງບໍ່? ບໍ່ຫຼົງແລ້ວ. ອັນນີ້ເອີ້ນວ່າຕາຍແບບຄົນຫຼົງ. ເມື່ອຕາຍແບບຄົນຫຼົງ ກຸສົນທີ່ເຮົາເຮັດນີ້ ມັນກໍສົ່ງຜົນໄປເກີດເປັນເທວະດາ. ພິກຂຸຜູ້ມີລິດຊຳນານທາງຈິດ ໄປສະແດງທຳສູ່ຟັງ ຫຼືວ່າເທວະດາສະແດງທຳສູ່ກັນຟັງ ຫຼືມາສົນທະນາທຳກັນ ຫຼືແມ້ແຕ່ມີການຕັກເຕືອນກັນວ່າ ອາວຸໂສ ຫຼືທ່ານຜູ້ຈະເລີນ ເຮົາເຄີຍປະຕິບັດທຳ ເຄີຍຟັງທຳຂໍ້ນັ້ນມາແລ້ວ ບໍ່ແມ່ນບໍ? ອໍ ລະລຶກໄດ້ກະບັນລຸທຳ ກະບັນລຸທຳໄດ້. ເຮົາຊື່ວ່າສ້າງເຫດ. ສິ່ງອື່ນສຳຄັນແລ້ວໃດ໋ແມ່ໂນລາເອີຍ, ທານສຳຄັນ, ສິນສຳຄັນແລ້ວເດ້. ພາວະນາສຳຄັນກວ່າ ການຟັງທຳສຳຄັນກວ່າເດ້. ແຕ່ມື້ນີ້ນີ້ນະ ເຮົາປາລົບທານກໍຈິງ ແຕ່ຈຸດມຸ່ງໝາຍຂອງເຮົາຄືຢາກຟັງທຳ ແມ່ນບໍ່? ຈຸດມຸ່ງໝາຍເຮົາຄືຢາກຟັງທຳ ຕ້ອນຮັບພະເຈົ້າພະສົງແມ່ນເປັນບຸນທີ່ປະເສີດນັ້ນແຫຼະ. ແຕ່ຕາບໃດກໍຕາມ ການຟັງທຳບໍ່ມີປັນຍາ ມັນບໍ່ເກີດຂຶ້ນນີ້ນະ ສຸດຕະມະຍະປັນຍາເປັນຕົ້ນ ມັນບໍ່ເກີດຂຶ້ນ ເຮັດທານກໍເຮັດບໍ່ປານີດໄດ້ ແມ່ນບໍ່? ຮັກສາສິນກໍ ໂອ້ຍ ບໍ່ປານີດໄດ້ ເພາະວ່າເຮົາບໍ່ເຂົ້າໃຈ. ວ່າຊັ້ນ ການຟັງທຳຈຶ່ງເປັນສິ່ງທີ່ສຳຄັນຫຼາຍໆແຫຼະເນາະ. ກໍຄົງຈະພໍສົມຄວນແລ້ວແຫຼະເນາະ. ກໍໄດ້ອະທິບາຍທຳມະມາພໍສົມຄວນ ເນື່ອງຈາກພວກເຮົາຈະເດີນທາງໄປນະມັດສະການພະທາດພະນົມ ໄປບູຊາດ້ວຍອາມິດ ດ້ວຍການປະຕິບັດຢູ່ຫັ້ນແດ່ ກະຄົງຈະໃຊ້ເວລາແຕ່ພໍສົມຄວນ. ມື້ນີ້ກະຂໍອະນຸໂມທະນາບຸນນຳຍາດຕິທຳໜອງບົກ ເໝິດສູ່ຜູ້ສູ່ຄົນ ມາແຕ່ທາງທ່າແຂກ ຫີນບູນກະມາ ທາງວຽງຈັນກະມາເນາະ ທາງອື່ນໆທີ່ມາຮ່ວມກັນ. ອາດຕະມາພາບກໍຂໍອະນຸໂມທະນາບຸນນຳທຸກຄົນທຸກທ່ານ ໂດຍສະເພາະມື້ນີ້ກໍຄອບຄົວຂອງພໍ່ພົງ ແມ່ໂນລາ ແມ່ຊວນ ເປັນຕົ້ນເນາະ ທີ່ເປັນເຈົ້າພາບ. ກໍຂໍໃຫ້ບຸນກຸສົນນີ້ຈົ່ງເປັນປັດໄຈອຳນວຍໄວໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບ ປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.